of history, a symbol that embodies the spirit, struggles, and aspiration of the people of Laos. This is the old flag of Laos, the flag of the Kingdom of Laos. And this was the flag of Laos from 1952 to 1975, before the communists took over. This flag symbolizes the sacrifices by the Lao people in their struggle for independence and freedom, for wealth and prosperity for the country. In 1975, the communists took over the country and this flag was replaced. While the old flag is no longer the official symbol of Laos, it remains a cherished part of the country's history. It represents a time when the Lao people were united under a common cause and common identity for freedom and independence. It's a reminder of the sacrifices that were made and the hopes that were held for a prosperous and independent nation. We want to send a message to the people of Laos that are here in Georgia that you can proudly fly this flag for the country that you fought for and for freedom that you fought for. Many from our Laos community are here today, including those who fought in the Vietnam War alongside our American soldiers. If you can stand up and if we can give them a round of applause. Thank you, Mr. Speaker. Today I stand before you to reflect on a symbol that carries the weight of history, a symbol that embodies the spirit, struggles, and aspiration of the people of Laos. This is the old flag of Laos, the flag of the Kingdom of Laos. And this was the flag of Laos from 1952 to 1975, before the communists took over. This flag symbolizes the sacrifices by the Lao people in their struggle for independence and freedom, for wealth and prosperity for the country. In 1975, the communists took over the country and this flag was replaced. While the old flag is no longer the official symbol of Laos, it remains a cherished part of the country's history. It represents a time when the Lao people were united under a common cause and common identity for freedom and independence. It's a reminder of the sacrifices that were made and the hopes that were held for a prosperous and independent nation. We want to send a message to the people of Laos that are here in Georgia that you can proudly fly this flag for the country that you fought for and for freedom that you fought for. Many from our Laos community are here today, including those who fought in the Vietnam War alongside our American soldiers. If you can stand up and if we can give them a round of applause. Thank you, Mr. Speaker. ສະບາຍດີທ່ານຜູ້ຊົມທີ່ຢູ່ທາງບ້ານທີ່ເຄົາລົບນັບຖື ແລະ ຮັກແພງ. ຂ້ານ້ອຍຖາວອນ ມື້ນີ້ອອກມາໃນລາຍການແບ່ງປັນຄວາມຄິດສິດທິມະນຸດໃນລາວ. ພ້ອມນີ້ຂ້ານ້ອຍກໍຂໍຂອບໃຈທຸກທ່ານທຸກຄົນເຂົ້າມາຮ່ວມລາຍການນຳຂ້ານ້ອຍ. ຕໍ່ໄປຂ້ານ້ອຍຈະມາໂອ້ລົມນຳພີ່ນ້ອງ, ແຕ່ວ່າປັດຈຸບັນນີ້ຂ້ານ້ອຍເອົາອັນທຸງກາຊ້າງສາມຫົວມາໃຫ້ເບິ່ງເນາະພີ່ນ້ອງເນາະ. ກະອັນນ່າ ກະດີໃຈ ກ່ອນຊິເຂົ້າລາຍການ ຂ້ານ້ອຍຢາກມາສາຍໃຫ້ເບິ່ງ ເພາະວ່າຂ້ານ້ອຍເຫັນທ່ານອັນໜຶ່ງເພິ່ນສົ່ງມາໃຫ້ຂ້ານ້ອຍ ແລ້ວຂ້ານ້ອຍກໍດີໃຈທີ່ວ່າໄດ້ເຫັນທຸງຊ້າງສາມຫົວທີ່ວ່າຢູ່ລັດຈໍເຈຍເນາະ ທີ່ເພິ່ນໄດ້ອັນນ່າ ໄດ້ໃຫ້ຮັບຮູ້ວ່າຊັ້ນຊະ ເຊເນເຕີເພິ່ນກໍຮັບຮູ້ວ່າຊ້າງສາມຫົວນີ້ເປັນທຸງຊາດທີ່ນຳພວກເຮົາມາເຖິງປະເທດສະຫະລັດອາເມລິກາພີ້. ພ້ອມນີ້ຂ້ານ້ອຍເຂົ້າສູ່ລາຍການມື້ນີ້ ຂ້ານ້ອຍຈະມາເວົ້າເລື່ອງວ່າຄວາມແຕກຕ່າງຂອງສັງຄົມລາວຢູ່ໃນປະເທດລາວ ແລະ ຢູ່ໃນປະເທດສະຫະລັດອາເມລິການີ້ ກໍແມ່ນວ່າກ່ຽວກັບຄົນລາວເທົ່ານັ້ນເນາະ ພີ່ນ້ອງເນາະ. ເພາະສະນັ້ນ ຂ້ານ້ອຍຈະນຳຄລິບສອງຄລິບສັ້ນໆ ໃຫ້ພີ່ນ້ອງໄດ້ເບິ່ງນຳກັນສາກ່ອນເນາະ ພີ່ນ້ອງ. ບຶດດຽວເດີ ຂ້ານ້ອຍເດີ. ປັດໄຈ 50 ລ້ານກີບ ແລ້ວກໍພະອາຈານ 50 ລ້ານກີບ ເພື່ອສະໜັບສະໜູນໃນກອງປະຊຸມນີ້ເນາະ. ເພາະສະນັ້ນແລ້ວ ພະອາຈານພ້ອມກັບຄະນະສາຍບຸນໄດ້ສະໜັບສະໜູນໃນຄັ້ງນີ້ ກໍຖືວ່າເປັນບຸນເປັນກຸສົນເນາະ ຊ່ວຍເຫຼືອປະເທດຊາດບ້ານເມືອງເຮົານີ້ແຫຼະ. ຜູ້ນຳທີ່ດີ ຄຸນງາມຄວາມດີ ເຮົາກໍໄດ້ຊ່ວຍສະໜັບສະໜູນ ເພື່ອໃຫ້ປະເທດຊາດບ້ານເມືອງເຮົາໄດ້ພັດທະນາ ແລະ ຈະເລີນຍິ່ງໆຂຶ້ນໄປ. ເດີ ພໍ່ອອກແມ່ອອກ ມື້ນີ້ກໍຖືວ່າເປັນມື້ງາມຍາມດີທີ່ໄດ້ມາສະໜັບສະໜູນທຶນໃນການສະໜັບສະໜູນກອງປະຊຸມໃຫຍ່ຢູ່ເມືອງນາຊາຍທອງເນາະ ໂດຍມີທ່ານເຈົ້າເມືອງ ຫຼືວ່າພໍ່ບ້ານພໍ່ເມືອງນີ້ແຫຼະ ເມືອງນາຊາຍທອງ ນະຄອນຫຼວງວຽງຈັນນີ້ລະ ກໍມາເປັນຕົວແທນຮັບເນາະ ແລ້ວກໍໄດ້ມອບໂດຍບໍລິສັດທິບພະຈັນ 50 ພີ່ນ້ອງ, ສິ່ງທີ່ຂ້ານ້ອຍຢາກນຳສະເໜີມື້ນີ້ກໍຄືວ່າ ສັງຄົມລາວມີການປ່ຽນແປງໄປຫຼາຍຢ່າງ ແລະ ຢ່າງໜຶ່ງນັ້ນກໍຄືວ່າການສວຍໃຊ້ຂອງການນຳທີ່ເອີ້ນຕົວເອງວ່າ ພັກລັດສະຫຼາດສ່ອງໃສ, ປະເທດລາວຮຸ່ງເຮືອງເຫຼືອງເຫຼື້ອມ. ແລະ ສິ່ງທີ່ຂ້ານ້ອຍເປີດໄປນັ້ນມັນບໍ່ແຈ້ງເນາະພີ່ນ້ອງເນາະ, ບໍ່ແຈ້ງ ແຕ່ວ່າຂ້ານ້ອຍຈະເວົ້າໃຫ້ຟັງ ເພາະວ່າອັນຄລິບນີ້ແມ່ນມາຈາກປະເທດລາວເດ້ພີ່ນ້ອງ, ບໍ່ແມ່ນຢູ່ປະເທດສະຫະລັດອາເມລິກາ. ຢູ່ໃນປະເທດລາວ ຜູ້ຫົ່ມຜ້າເຫຼືອງເວົ້າຢູ່ນີ້ນະພີ່ນ້ອງ, ເຮົາມານັ່ງໂອ້ລົມກັນເບິ່ງວ່າສິ່ງທີ່ເວົ້າໄປນັ້ນ ຄືວ່າເຈາະຈົງວ່າປະເທດລາວ ແລະ ສອງຄົນນີ້ມາເປັນຜູ້ສວຍໃຊ້ສາສະໜາ ຊ່ອຍພວກພັກລັດ ແລະ ພັກລັດກໍສວຍໃຊ້ພວກນີ້ ພວກນຸ່ງຜ້າເຫຼືອງນີ້ນະ ເພື່ອຈະໝູນໃຊ້ສາສະໜາເປັນເຄື່ອງມືຂອງພັກລັດ. ພີ່ນ້ອງເຫັນບໍ່ວ່າການນຳຂອງພັກລັດນີ້ ມັນໄປຮອດໃສແລ້ວ? ຂ້ານ້ອຍຊິເອົາພາບອັນໜຶ່ງອີກມາໃຫ້ພີ່ນ້ອງໄດ້ເຫັນວ່າ ແລະ ໃນເມື່ອວ່າ ຂ້ານ້ອຍຊິວ່າຈັ່ງໃດດີພີ່ນ້ອງ? ເພາະວ່າການນຳຂອງພັກລັດສວຍໃຊ້ສາສະໜານີ້ບໍ່ແມ່ນແຕ່ວ່າ ຂ້ານ້ອຍ ດຽວເດີ ຂ້ານ້ອຍຊິເອົາພາບໂຕນີ້ອອກມາໃຫ້ພີ່ນ້ອງໄດ້ເຫັນນຳ ຈັ່ງຊິເຫັນແຈ້ງ. ໂອ້ ເຮັດຈັ່ງໃດເນາະ ເບິ່ງເດີ. ດຽວເດີພີ່ນ້ອງເດີ ຂ້ານ້ອຍຊິເອົາພາບຂຶ້ນມາໃຫ້ພີ່ນ້ອງໄດ້ເຫັນນຳ. ໂອເຄ ໄດ້ແລ້ວ. ຂ້ານ້ອຍຊິເອົາໃຫ້ພີ່ນ້ອງໄດ້ເຫັນ ຢາກໃຫ້ພີ່ນ້ອງເຫັນພາບ ແລະກະອ່ານຄຳເວົ້າຄຳວ່າ ວ່າເປັນແບບນີ້ປະເທດລາວເຮົາ ປະເທດລາວ ບໍ່ແມ່ນປະເທດລາວເຮົາພີ່ນ້ອງ ຂ້ານ້ອຍເວົ້າຜິດເວົ້າໃໝ່ ຂໍອະໄພນຳ ແລະ ຂ້ານ້ອຍຢາກໃຫ້ພີ່ນ້ອງພິຈາລະນານຳກັນວ່າມັນເໝາະສົມບໍ່? ມັນຄວນບໍ່? ແລະ ຄົນລາວເຮົາ ຄົນລາວເຮົາປັດຈຸບັນນີ້ເຂົ້າໃຈສ່ຳໃດເລື່ອງສາສະໜາ? ແລະ ຢາກໃຫ້ພີ່ນ້ອງແບ່ງແຍກໜ້ອຍໜຶ່ງວ່າ ສາສະໜາ ແລະ ຄວາມງົມງາຍ ມັນແບ່ງເສັ້ນກັນຢູ່ບ່ອນໃດນະພີ່ນ້ອງ? ພີ່ນ້ອງເຫັນແລ້ວເນາະ ບັດນີ້ເນາະ. ສິ່ງທີ່ຂ້ານ້ອຍຢາກນຳມາເວົ້າກໍຄືວ່າ ຢູ່ໃນປະເທດລາວ ການນຳພາຂອງພັກລັດ ການນຳພາຂອງພັກລັດນີ້ ທຸກຄົນເຮົາຮູ້ຈັກເນາະວ່າການນຳພາຂອງພັກລັດສວຍໃຊ້ປະຊາຊົນຢູ່ໃນປະເທດລາວນັ້ນ. ໃນເມື່ອວ່າພັກລັດສວຍໃຊ້ຄົນລາວຢູ່ໃນປະເທດ ສວຍໃຊ້ຄົນລາວຢູ່ໃນປະເທດ ສວຍໃຊ້ສາສະໜາ ເພື່ອທຳມາຫາກິນ ເພື່ອເຮັດໃຫ້ປະຊາຊົນບໍ່ສົນໃຈນຳດ້ານການເມືອງ, ເລື່ອງບ້ານເລື່ອງເມືອງ, ໃຫ້ສົນໃຈແຕ່ເລື່ອງເຊື່ອຖືສາສະໜາ, ນັບຖືສາສະໜາ ແລະ ຊ່ອຍໃຫ້ຄົນນັ້ນເຂົ້າໃຈທາງສາສະໜາຜິດໆ. ກ່ອນອື່ນ ຂ້ານ້ອຍຢາກບອກວ່າ ສິ່ງທີ່ ຂ້ານ້ອຍຊິເອົາຕົວນີ້ຂຶ້ນກ່ອນເນາະ. ສິ່ງທີ່ຜູ້ນີ້ເວົ້າມານີ້ນະ ຜູ້ນີ້ເວົ້າມາວ່າ ດຽວນີ້ໄດ້ໄປຊ່ອຍລັດຖະບານ ໄດ້ຊ່ອຍລັດຖະບານຫັ້ນ 50 ລ້ານກີບ 50 ລ້ານກີບ. ແລະ ບັດນີ້ພີ່ນ້ອງ ຊ່ອຍ 50 ລ້ານກີບ 50 ລ້ານກີບນີ້ມັນຫຼາຍປານໃດພີ່ນ້ອງ? 50 ລ້ານກີບ ທີ່ວ່າໄປຊ່ອຍພັກລັດ ແລະ ໃນເມື່ອວ່າສວຍໃຊ້ສາສະໜາ ເອົາເງິນມາ ຄູບາທຳມະດາ ຖ້າວ່າພະສົງສາມະເນນ ເພິ່ນບໍ່ມີສິດຈັບເງິນບາຍເງິນ ແລ້ວເປັນຫຍັງຈຶ່ງມີເງິນຮອດ 50 ລ້ານໂດລາ 50 ລ້ານກີບ ໄປມອບໃຫ້ພວກພັກລັດ? ພີ່ນ້ອງຄິດນຳກັນເບິ່ງດູ. ແລະ ຢູ່ໃນປະເທດລາວນັ້ນ ພະສົງມີສິດຈັບເງິນ ແລະ ບໍ່ມີສິນ ແລະ ປະຊາຊົນຄົນລາວທັງຊາດກໍງົມງວາຍ ນັບຖື ເຊື່ອຖື ແລະ ຕິດຕາມ. ບາງຄົນວ່າຈົນ 2-3 ເດືອນໄປຊອກຫາຢາກເຫັນພະອາຈານ. ບາງຄົນກໍວ່າ ໂອ້ຍ ຢາກເຫັນເພິ່ນເດ້. ແລະ ບັດນີ້ ພີ່ນ້ອງ ໃນເມື່ອວ່າສາສະໜາຖືກພວກພັກລັດນີ້ສວຍໃຊ້ ແລະ ເອົາພວກຫົ່ມຜ້າເຫຼືອງນີ້ມາໃຊ້ຢູ່ນຳ ຫາກິນນຳປະຊາຊົນລາວນີ້ນະ, ທັງໆທີ່ວ່າປະເທດໄທຫັ້ນ ເພິ່ນຈົນແບນບໍ່ໃຫ້ຢຽບແຜ່ນດິນໄທ. ພີ່ນ້ອງຄິດເບິ່ງດູ ຄົນດີບໍ່ປະເພດນີ້? ແລະ ຍັງເວົ້າອີກ ຍັງເວົ້າອີກວ່າ ພັກລັດເພິ່ນເປັນຄົນດີ ຜູ້ນຳທີ່ດີ. ຖ້າວ່າຜູ້ນຳທີ່ດີ ພີ່ນ້ອງເຮົາຄິດເບິ່ງດູວ່າ ພີ່ນ້ອງລາວຄິດວ່າຜູ້ນຳທີ່ດີຈະເອົາສາສະໜາມາສວຍໃຊ້ບໍ່? ແລະ ຈະເອົາພວກຊາວໜຸ່ມສ່ຳນີ້ມາຫົ່ມຜ້າເຫຼືອງ ແລະ ໄປຕົວະຍົວະປະຊາຊົນລາວຢູ່ໃນປະເທດລາວນັ້ນ ເພື່ອຊິຈົກເອົາເງິນໃນຖົງປະຊາຊົນ ຄົນທຸກຍາກລຳບາກຫັ້ນແຫຼະ. ຄົນຮັ່ງຄົນມີຫັ້ນເຂົາບໍ່ໄປເຮັດໃດ໋ພີ່ນ້ອງ, ຄົນຮັ່ງຄົນມີເຂົາບໍ່ໄປເຮັດ. ນີ້ພວກໃສ່ສູດນີ້ນະ ໃສ່ສູດຕາເວັນຕົກນີ້ນະ ເພິ່ນຄືບໍ່ນຸ່ງຜ້າສະຕຽວມາເນາະ ແລະ ມາຕົວະຍົວະຫຼອກລວງໃຫ້ປະຊາຊົນລາວເຊື່ອຖື ຕາຍອົກຕາຍໃຈ ອັນການລ້າງສະໝອງ. ເພາະວ່າພັກລັດນີ້ ເຂົາເຈົ້າຮູ້ວ່າຄົນລາວຢູ່ໃນປະເທດລາວນັ້ນ ໜຶ່ງ ຄົນຢູ່ຊົນນະບົດກໍບໍ່ມີຄວາມຮູ້ການສຶກສາ. ຖ້າຄົນທີ່ມີຄວາມຮູ້ການສຶກສາກໍ ໜຶ່ງ ຢ້ານບາບ, ສອງມາ ຜູ້ວ່າຢາກໄປເຮັດບຸນທຳທານ ກໍຢາກໜ້າໃຫຍ່ ຢາກມີຊື່ມີສຽງ, ທານຫຼາຍໄດ້ຫຼາຍ, ທານໜ້ອຍໄດ້ໜ້ອຍ ເພິ່ນວ່າ. ແຕ່ວ່າພີ່ນ້ອງສັງເກດເບິ່ງບໍ່ວ່າ ຖ້າວ່າຫົ່ມຜ້າເຫຼືອງ ຕ້ອງຄົນມີສິນເທົ່ານັ້ນ ສະໄໝພະລາຊະອານາຈັກລາວປົກຄອງ ແລະ ສະໄໝບູຮານນະການ. ແຕ່ວ່າສະໄໝລັດທິຄອມມິວນິດປົກຄອງລາວນີ້ ມັນບໍ່ເປັນຈັ່ງຊັ້ນເດ້ພີ່ນ້ອງ. ສະໄໝລັດທິຄອມມິວນິດປົກຄອງລາວ ກໍຄືວ່າສວຍໃຊ້ສາສະໜາເພື່ອຫາກິນ, ສວຍໃຊ້ສາສະໜາເພື່ອຫາເງິນມາເຂົ້າພັກເຂົ້າລັດ. ແລະ ໃນເມື່ອວ່າເຮົາເຫັນແບບນີ້ ພີ່ນ້ອງລາວຄິດຈັ່ງໃດ? ຍັງຢາກໄດ້ບຸນຢູ່ບໍ່? ຫຼືວ່າຢ້ານບາບຢູ່ບໍ່? ນີ້ເດ້ ສອງຄົນຫຸ້ມຜ້າເຫຼືອງຢູ່ນີ້ບໍ່ເຫັນບາບ, ຍ່າງຢ່ອງໆຢູ່, ຕົວະເງິນປະຊາຊົນສະບາຍ, ເຫັນບໍ່? ພີ່ນ້ອງເບິ່ງນຳກັນນີ້, ນີ້ເດ້ ສ້ອຍກອງປະຊຸມໃຫຍ່ຂອງພັກລັດວ່າຊັ້ນເດ້. ຊຸກຍູ້ກອງປະຊຸມໃຫຍ່ຜູ້ແທນອົງຄະນະພັກພຸ້ນນະ, ອົງຄະນະພັກເມືອງນາຊາຍທອງ ຄັ້ງທີເທົ່າໃດອັນນີ້? ຄັ້ງທີແປດ. ຜູ້ສະໜັບສະໜູນວ່າຊັ້ນເດ້. ແລະ ພີ່ນ້ອງເຫັນບໍ່? 50 ລ້ານກີບ. ພະສົງພິສັງໃຜມີເງິນ? ອັນນີ້ກໍຜິດສິນແລ້ວ. ນີ້ ພວກນີ້ນັ່ງຢືນສັບລາບຢູ່ນີ້ ກໍແມ່ນວ່າເປັນຜູ້ຮັບເອົາ. ພີ່ນ້ອງ ແລະ ເຮົາຊິເອີ້ນວ່ານັກບຸນ ຫຼືວ່ານັກປາດວະນີ້ນະ? ເຮົາຊິເອີ້ນວ່າຈັ່ງໃດ? ສຳລັບຂ້ານ້ອຍແລ້ວ ບໍ່ມີເອີ້ນຄຳວ່າພະສົງ ຫຼືວ່າຄູບາອາຈານ, ບໍ່ແມ່ນ. ອັນນີ້ນັກຕົ້ມຕຸນ, ນັກຫຼອກລວງ, ລ້າງສະໝອງປະຊາຊົນ. ແລ້ວບັດນີ້ ເງິນທີ່ໂກງປະຊາຊົນທັງຊາດມານີ້ນະ ຍ່າງເລາະທຳທ່າສ້າງພາບ ບໍ່ຕ່າງຫຍັງກັບພາກລັດຫັ້ນແຫຼະ, ຍ່າງສ້າງພາບເປັນແຖວຕາມຖະໜົນໄປ. ຫວິດຕາປະຊາຊົນແລ້ວກໍແລ່ນຂຶ້ນລົດ. ພີ່ນ້ອງ ຕ້ອງການສ້າງພາບບ່ອນໃດໃຫ້ຄົນເຊື່ອຖືນັບຖື ເຮັດ. ແລະ ມັນຊິມີຄວາມດີຄວາມງາມຢູ່ບ່ອນໃດ? ແລະ ພີ່ນ້ອງສັງເກດເບິ່ງວ່າ ຖ້າວ່າພະສົງຜູ້ທີ່ຖືສິນ ເພິ່ນຕ້ອງມີສ່ວນລວມ ບົດບາດຂອງເພິ່ນນີ້ ສະຫງ່າ ງາມສະຫງ່າດັ່ງເປັນນັກປາດ ດັ່ງເປັນນັກບວດ. ສາຍຕາເພິ່ນຈະຫຼຽວລົງຕ່ຳ, ເພິ່ນຈະບໍ່ຫຼຽວເບິ່ງພໍ່ອອກແມ່ຕົນ. ແຕ່ອັນນີ້ນີ້ ຄັນວ່ານັ່ງ ເພິ່ນວ່າເພິ່ນເທດ, ຄັນວ່ານັ່ງ ເພິ່ນນັ່ງຢູ່ເທິງ ນັ່ງພະ ອັນນາ ສະດະເນາະ, ຫຼຽວລົງໄປນີ້ ລວດລາດ ລວດລາດ ຊອກຫາ ຍິ້ມໃສ່ຜູ້ນັ້ນຜູ້ນີ້. ອັນນັ້ນບໍ່ແມ່ນແຫຼະ, ບໍ່ນັກປາດອາຈານເດ້ພີ່ນ້ອງ. ອັນນັ້ນພວກຊອກຫາເງິນ. ໃຜໆກໍເຮັດໄດ້, ແຕ່ວ່ານ້ອຍຄົນເດ້ຊິເປັນຈັ່ງຊັ້ນ. ຍ້ອນຫຍັງ? ຢ້ານບາບ. ຄົນລາວເຮົາຫັ້ນຢ້ານບາບ. ເປັນຫຍັງຈະວ່າຢ້ານບາບ? ຖ້າວ່າໂຕເອງບໍ່ໄດ້ມີຄວາມ ວາມຄະຕິຄະນິງຂອງການກະທຳຂອງຕົວເອງ ຊິຢ້ານບາບເຮັດຫຍັງ? ເຮົາເກີດມາເຮົາແຕ່ທຳຄວາມດີ, ເຮົາເກີດມາເຮົາມີແຕ່ເຮັດໃນສິ່ງທີ່ດີໆ, ບໍ່ຕ້ອງຢ້ານບາບ. ຈັ່ງໃດເຮົາກໍມີບຸນຢູ່ແລ້ວ, ເພາະວ່າຈິດໃຈຂອງເຮົາງາມຂາວສະອາດ, ບໍ່ມີຫຍັງດ່າງພ້ອຍ. ແຕ່ວ່າພີ່ນ້ອງລາວເຮົາສັງເກດເບິ່ງກັນເບິ່ງບໍ່? ບາງຄົນກໍວ່າຢາກໄດ້ບຸນ, ຢ້ານບໍ່ໄດ້ບຸນພີ່ນ້ອງ. ມີເທົ່າໃດກໍຈົກໃສ່. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຢ້ານບໍ່ໄດ້ບຸນ. ແລະໃຜຮູ້ບໍ່ວ່າບຸນຫັ້ນມັນຢູ່ໃສ? ໃນເມື່ອທານໄປຫຼາຍໆແລ້ວຫັ້ນນະ, ບາງຄົນຫັ້ນທານຈົນໝົດ, ມີລູກເຕົ້າຊິຢາກກິນຂະໜົມກໍບໍ່ໄດ້ກິນ. ໜ້າທີ່ຊິຊື້ອາຫານແຊບໆມາສູ່ຄອບຄົວກິນກໍບໍ່ໄດ້ຊື້. ຍ້ອນຫຍັງ? ຍ້ອນຢາກໄດ້ບຸນຕ້ອງທານຫຼາຍ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເພາະວ່າສັງຄົມເດຊັ້ນນະ, ສັງຄົມຮຽກຮ້ອງ ມື້ອື່ນນີ້ຊິໄປຕັກບາດທຳທານນີ້ຕ້ອງນຸ່ງເຄື່ອງງາມໆ, ບໍ່ມີຕ້ອງໄດ້ໄປຊອກຊື້, ບໍ່ມີເງິນກໍຕ້ອງໄປຢືມ ເພື່ອຊິໄດ້ນຸ່ງງາມ, ເພື່ອຊິໄດ້ມີຄຳໃສ່, ເພື່ອຊິໄດ້ມີເພັດໃສ່. ສັງຄົມຮຽກຮ້ອງຊິໄປບຸນ ເຮັດບຸນທຳທານນີ້ຕ້ອງມີເຄື່ອງອົບປະກອບ, ຕ້ອງນຸ່ງງາມໆໂລດ, ຕ້ອງລື່ນກວ່າຜູ້ອື່ນ. ຜູ້ອື່ນນີ້ບໍ່ໃຫ້ທຽບ, ເພາະວ່າເຮົາຊິໄປທຳບຸນມື້ອື່ນນີ້ ກູຕ້ອງເລີດ, ແມ່ນບໍ່ພີ່ນ້ອງ? ເລີດແລ້ວຍັງບໍ່ແລ້ວເດີ້ບາດນີ້. ກະເປົາຊິໃສ່ຫຍັງບາດນີ້? ຕ້ອງມີຍີ່ຫໍ້ດັງໆ. ເກີບຊິໃສ່ຫຍັງ? ຕ້ອງໃສ່ໃຫ້ມັນເລີດໝູ່, ສ້າງພາບສາກ່ອນ. ແລະ ຊິໄປຈົກເງິນຖວາຍ ຫຼືວ່າທານ ກໍຕ້ອງໃຫ້ມັນໜັກກ່ອນໝູ່ອື່ນ, ຫຼຽວເບິ່ງຜູ້ອື່ນສາກ່ອນ ເພື່ອວ່າຢາກໃຫ້ຜູ້ອື່ນເບິ່ງຕົວເອງວ່າຕົວເອງຊິຈົກເງິນຫຼາຍໜ້ອຍສ່ຳໃດ. ບາງຄົນກໍຈັບຈົກອອກມາເປັນຕັບ ແມ່ນບໍ່ພີ່ນ້ອງ? ອັນນີ້ພີ່ນ້ອງເພິ່ນເວົ້າໃຫ້ຟັງ ແລ້ວຂ້ານ້ອຍກໍເວົ້າຕໍ່ພີ່ນ້ອງ. ແລະ ຢູ່ໃນສັງຄົມນັ້ນ ຕ້ອງໜ້າໃຫຍ່, ຊື່ຕ້ອງຢູ່ເທິງໆພຸ້ນ, ເພາະວ່າດຽວນີ້ ອັນຄຳວ່າພວກພະສົງ ພວກຫົ່ມຜ້າເຫຼືອງນີ້ນະ ເພິ່ນມີລາຍຊື່ອີກໄດ໋. ຜູ້ໃດໃສ່ຫຼາຍ ໃສ່ຊອງໃຫຍ່ ໃສ່ຊອງຫຼາຍ ຫຼືວ່າຊິປ້ອນໃສ່ຂັນນັ້ນ ໃສ່ບາດນັ້ນ ຕ້ອງບອກວ່າຫຼາຍປານໃດ. ແລ້ວຄູບາພະສົງ ຫຼືວ່າພວກຫົ່ມຜ້າເຫຼືອງນັ້ນນະ ພວກໂຄສົກນັ້ນ ປະກາດຊື່ອີກເດ້ບາດນີ້ ຜູ້ນັ້ນ ນາງນັ້ນ ທ້າວນີ້ ພໍ່ອອກນັ້ນ ແມ່ອອກນີ້ ທານເທົ່ານັ້ນເທົ່ານີ້ ພາກັນຕົບມືໃຫ້ທ່ານແມ່ ພາກັນ ໃຜຊິຕໍ່ຍອດ ໃຜຊິຕໍ່ຍອດ ເພິ່ນບອກກັນ ໃຜຊິຕໍ່ຍອດ ມີບໍ່ ມີບໍ່ ເອົາ ມີ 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 ບອກເລົ່າກັນຂຶ້ນລະບາດນີ້ ບ່ອນນັ້ນກໍມີ ບ່ອນນີ້ກໍມີ ພາກັນໂຫ່ລະບາດນີ້ ມ່ວນ ໄປບຸນຫັ້ນໄປແຍ່ງກັນ ເອົາໜ້າເອົາຕາ ສິ່ງດີ ສິ່ງເດັ່ນ ເພື່ອຢາກໄດ້ໜ້າໃຫຍ່ ໄດ້ຊື່ສຽງ. ຄອບຄົວເຮືອນຊານນັ້ນ ສະອາດຫຼືວ່າເປື້ອນເປິບໍ່ສົນ, ລູກເຕົ້າໄດ້ຢູ່ໄດ້ກິນຫຼືວ່າໄດ້ມີເງິນໃສ່ຖົງລະບໍ່ ບໍ່ສົນ, ໄປເຮັດບຸນສາກ່ອນ, ເອົາໜ້າເອົາຕາໃນສັງຄົມສາກ່ອນ. ມີຊື່ສຽງໃຫຍ່ເລີດໝູ່ແລ້ວ ດີໃຈມາເຮືອນ, ມາເຮືອນແລ້ວ ຄອບຄົວລູກເຕົ້າຖາມຢູ່ຖາມກິນກະຮ້າຍ. ພີ່ນ້ອງຄິດເບິ່ງບໍ່? ແລະ ໜ້າຖ້າວ່າມາເຮືອນແລ້ວ ມາສໍ້ມາສົນຂີ້ແມວເຕັມກະດົງຫັ້ນນະ, ບຸນຫັ້ນຊິຢູ່ຊິໃດລະບາດນີ້? ຢູ່ໃນຖົງພວກນັ້ນພຸ້ນແຫຼະເນາະ, ພວກຜ້າເຫຼືອງພຸ້ນແຫຼະ, ຢູ່ໃນຖົງພວກພັກລັດພຸ້ນແຫຼະ. ເຂົາພຸ້ນແຫຼະກະເປົາຕຶງ, ຕົວເອງກະເປົາແຫ້ງແລ້ວບາດນີ້. ຜິດກັນລະບາດນີ້ຄອບຄົວ, ຄອບຄົວຜົວເມຍຜິດກັນບາດນີ້. ຍ້ອນຫຍັງ? ຍ້ອນມັນບໍ່ມີກິນ, ເງິນເອົາໄປທານໝົດແລ້ວ. ລູກເຕົ້າຢາກໄດ້ຫຍັງກໍບໍ່ໄດ້ແລ້ວບາດນີ້. ເງິນເອົາໄປທານໝົດແລ້ວ. ພີ່ນ້ອງ, ຈັ່ງຊີ້ມັນໃຊ້ໄດ້ບໍ່? ມັນໃຊ້ການໄດ້ຫວາ? ບຸນມັນຢູ່ໃສພີ່ນ້ອງ? ເຮົາມາເວົ້າກັນເບິ່ງດູ ສັງຄົມລາວ ຢູ່ໃນປະເທດລາວ ມັນເປັນຈັ່ງຊີ້ຫັ້ນນະ. ມັນຍັງວ່າສະຖານໜຶ່ງ ບາດວ່າມີພີ່ນ້ອງລາວຢູ່ນອກປະເທດພີ້ ກໍເປັນຄືກັນອີກບາດນີ້ພີ່ນ້ອງ. ຂ້ານ້ອຍຫັ້ນເຫຼືອເຊື່ອ ຂ້ານ້ອຍໄດ້ຍິນວ່າພີ່ນ້ອງຢູ່ນອກປະເທດນີ້ກໍເປັນຄືກັນ. ຂ້ານ້ອຍວ່າຕາຍ ເຮົາມາຢູ່ປະເທດອາເມລິການີ້ ຢູ່ຕັ້ງວ່າ 40 ກວ່າປີແລ້ວ ຈົນເຖົ້າຈົນແກ່ ບາງຄົນກໍຈົນຣີທາຍແລ້ວ. ເຮັດຈັ່ງໃດຈັ່ງວ່າໄປໂງ່ຈ້າລ້າຫຼັງກະດັກກະດໍ ໃຫ້ເຂົາຕົ້ມເຂົາຕົວະເຂົາຕຸນຈົນເປື່ອຍ. ບາງຄົນຫັ້ນເງິນຣີທາຍເມັນແຕ່ລະເດືອນຫັ້ນເກັບເຄິ່ງໜຶ່ງວ່າຊັ້ນ ໄປທານ ຢ້ານບໍ່ໄດ້ບຸນ ຢ້ານບໍ່ໄດ້ຂຶ້ນສະຫວັນຊັ້ນຟ້າ. ແລ້ວຜູ້ໃດເຄີຍຂຶ້ນສະຫວັນຊັ້ນຟ້າແລ້ວມາເວົ້າໃຫ້ຟັງ? ພີ່ນ້ອງເຄີຍໂອ້ລົມກັນຢູ່ບໍ່? ຫຼືວ່າຢ້ານແຕ່ບາບ? ບໍ່ເວົ້າເດ້ ຢ້ານບາບ. ພີ່ນ້ອງ ຖ້າເຮົາບໍ່ເວົ້າກັນຫັ້ນນະ ເຮັດໃດເຮົາຊິເຂົ້າໃຈກັນ? ຖ້າວ່າເຮົາຊິໄປປ່ອຍໃຫ້ພວກຫຼອກລວງຕົ້ມຕຸນຄົນລາວທັງຊາດ ຢູ່ໃນປະເທດ ແລະ ຢູ່ນອກປະເທດທົ່ວໂລກຈັ່ງຊີ້ຫັ້ນນະ ເຮັດໃດຄົນລາວເຮົາຈັ່ງຊິມາຕື່ນ? ເຮັດໃດຄົນລາວເຮົາຊິຕື່ນຈາກຄວາມງົມງາຍ? ເຮັດໃດຄົນລາວເຮົາຊິຕື່ນຈາກນອນ ຈາກຄວາມຝັນ ຄວາມລ້າຫຼັງ? ເຮັດຈັ່ງໃດເຮົາບໍ່ໃຊ້ເຫດໃຊ້ຜົນ? ບາງຄົນວ່າບໍ່ເວົ້າແລ້ວຢ້ານບາບ. ເຮົາບໍ່ເວົ້າເລື່ອງນີ້ ແລ້ວແຕ່ໃຈໃຜໃຈມັນ. ບໍ່ເວົ້າໃຫ້ຜູ້ອື່ນດອກ. ພີ່ນ້ອງ ຖ້າເຮົາບໍ່ເວົ້າໃຫ້ຟັງມື້ນີ້ ເຮົາບໍ່ໂອ້ລົມກັນມື້ນີ້ ຄົນລາວເຮົາຈັກຊີວິດຊິງົມງາຍຢູ່ຈັ່ງຊັ້ນນະ. ເຮົາຊິບໍ່ຊ່ອຍກັນແລ້ວຫວາ? ເຮົາຊິບໍ່ປຸກກັນຕື່ນແລ້ວບໍ? ເຮົາຊິບໍ່ຊ່ອຍກັນໃຫ້ເຂົ້າໃຈຊີວິດ ຄວາມເປັນຈິງຂອງຊີວິດເຮົາທຸກມື້ນີ້ບໍ? ເຮົາຊິປ່ອຍໃຫ້ລູກຫຼານລາວເຮົາໃຫຍ່ຂຶ້ນມາ ໂດຍທີ່ວ່າບໍ່ຮູ້ຄວາມຈິງຂອງຊີວິດ ຂອງທຳມະຊາດ. ແລະ ພີ່ນ້ອງລາວຊິເປັນທຸກຕະຫຼອດໄປຈົນຊົ່ວສິ້ນກາລະນານພຸ້ນຫວາ? ຖ້າເຮົາປ່ອຍ ມັນຈະເປັນໄປເລື້ອຍໆ ເລື້ອຍໆ. ໂງ່ບວກໂງ່ກໍເປັນສອງໂງ່ແມ່ນບໍ່? ບວກລຸ້ນນີ້ຂຶ້ນມາອີກກໍເປັນສາມໂງ່ ສີ່ໂງ່ ຫ້າໂງ່ໄປຈັ່ງຊັ້ນຫວາ? ພີ່ນ້ອງ ທຸກສິ່ງທຸກຢ່າງທີ່ເຮົາຮູ້ຈັກ ທຸກສິ່ງທຸກຢ່າງທີ່ເຮົາເຂົ້າໃຈ ເຮົາຕ້ອງເຜີຍແຜ່ອອກໄປ ເພື່ອທຸກຄົນລອບຂ້າງເຮົາຊິໄດ້ເຂົ້າໃຈ ຮຽນຮູ້ນຳກັນ ຮຽນຮູ້ນຳກັນ ແລະ ຊ່ອຍກັນປຸກລະດົມຈິດໃຈຄົນລາວເຮົາ ຢູ່ໃນປະເທດ ແລະ ຢູ່ນອກປະເທດທົ່ວໂລກນີ້ ໃຫ້ເຂົ້າໃຈສະພາບບ້ານເມືອງ ໃຫ້ເຂົ້າໃຈສະພາບສັງຄົມ. ແລະ ເປັນຫຍັງປະເທດເພິ່ນຈະເລີນຮຸ່ງເຮືອງສີວິໄລ ເພິ່ນຈຶ່ງບໍ່ມີການຕົວະຍົວະຫຼອກລວງ ແລະ ເພິ່ນເປັນຄົນຊື່ສັດສຸດຈະລິດ? ເປັນຈັ່ງໃດເພິ່ນຈັ່ງເປັນໄດ້? ເປັນຫຍັງເຮົາບໍ່ເວົ້າກັນ ໂອ້ລົມກັນ ພີ່ນ້ອງ? ເຮົາຕ້ອງເວົ້າກັນເພື່ອຊິເຂົ້າໃຈກັນ. ເຮົາຕ້ອງເວົ້າກັນເພື່ອເຮົາຈະເປັນແບບຢ່າງໃຫ້ລູກຫຼານລາວຮູ້ຈັກແບ່ງແຍກວ່າອັນໃດຄວາມຈິງ ອັນໃດຄວາມຕົວະຍົວະຫຼອກລວງ ແລະ ເຮົາໃຫ້ຮູ້ຈັກບອກລູກບອກຫຼານວ່າ ພວກຜູ້ນຳພັກລັດນີ້ ເຂົາສົ່ງພວກຜ້າເຫຼືອງນີ້ນະ ມາຕົວະຍົວະຫຼອກລວງຕົ້ມຕຸນຄົນລາວເຮົາທົ່ວໂລກ. ພີ່ນ້ອງ ຖ້າເຮົາເວົ້າກັນ ເຮົາກໍຈະເຂົ້າໃຈກັນ. ແລະ ໃນເມື່ອວ່າພັກລັດສວຍໃຊ້ສາສະໜາເປັນເຄື່ອງມືຮັບໃຊ້ພັກລັດອີກ ແລະ ພວກທີ່ຫົ່ມຜ້າເຫຼືອງນີ້ ເອີ້ນຕົວເອງວ່າຄູບາອາຈານນີ້ນະ ມາຕົວະຕົ້ມປະຊາຊົນລາວ ໃຫ້ຄອບຄົວແຕກແຍກ. ໃນເມື່ອຄອບຄົວແຕກແຍກແລ້ວ ສົມພໍເມືອງລາວ ລູກຫຼານລາວບອກວ່າ60% ຄົນລາວຊາວໜຸ່ມທີ່ວ່າແຕ່ງງານກັນໄປແລ້ວ ບໍ່ພໍ2-3 ປີ ແຕກກັນ ປະກັນຜົວເມຍ ຍ້ອນຈັ່ງຊີ້ແຫຼະພີ່ນ້ອງ. ຂ້ານ້ອຍຂໍອ່ານບາດດຽວ. ພີ່ນ້ອງ ຄົນລາວເຮົາ ຄົນໄທກໍເຊັ່ນດຽວກັນ ຄົນທີ່ຖືສາສະໜາພຸດຫັ້ນນະ ມັນກໍຄ້າຍຄືກັນໝົດຫັ້ນແຫຼະເນາະ ຢູ່ປະເທດໃດ ກໍມີອິນເດຍ ພະມ້າ ລາວ ໄທ ແລະກະຂະເໝນ ແມ່ນບໍ່ພີ່ນ້ອງ ທີ່ຖືສາສະໜາພຸດ ຄືກັນຫັ້ນແຫຼະພີ່ນ້ອງ. ແຕ່ວ່າເຮົາຕ້ອງຮູ້ຈັກຂອບເຂດ ແລະເຮົາຕ້ອງຮູ້ຈັກສິນທຳນຳແດ່ ແລະເຮົາກໍຕ້ອງເບິ່ງ ບໍ່ຮູ້ຈັກລ້າໆກໍບໍ່ໄດ້ ຊິຟັງຢ່າງດຽວກໍບໍ່ເປັນ ຊິເບິ່ງ ຟັງ ແລ້ວເຮົາເຂົ້າໃຈແລ້ວ ເຮົາກໍຕ້ອງຟັງອີກ ເບິ່ງວ່າພະສົງທີ່ຢູ່ຕໍ່ໜ້າເຮົານີ້ນະ ເວົ້າມານັ້ນຖືກຕ້ອງບໍ່ ພາກປະຕິບັດໄດ້ສ່ຳໃດຈັກເປີເຊັນ ສາຍຕາຂອງພະສົງນັ້ນເບິ່ງຊິໃດແດ່ ເຮົາຕ້ອງເບິ່ງການສົມລວມຂອງພະສົງ ເຮົາຕ້ອງເບິ່ງການເວົ້າຈາ ມັນເໝາະສົມສົມຄວນບໍ່ ພີ່ນ້ອງ? ທຸກສິ່ງທຸກຢ່າງ ມັນກໍຕ້ອງປະກອບເຂົ້າກັນພີ່ນ້ອງ ມັນຈຶ່ງໜ້າເຊື່ອຖືບໍ່ ຈັກເປີເຊັນ ເຮົາຈຶ່ງຮູ້ຈັກວ່າຊິວາງໄວ້ໃສ ເຮົາຟັງຜູ້ໃດ ຖ້າວ່າພະສົງທີ່ເພິ່ນມີການສົມລວມ ເພິ່ນມີພາກປະຕິບັດ ເຮັດແທ້ທຳຈິງ ເພິ່ນເວົ້າອອກມານີ້ບໍ່ຜິດສິນຈັກຂໍ້ ເພິ່ນເວົ້າອອກມາມັນເໝາະສົມມັນຄວນ ການພາກປະຕິບັດຂອງເພິ່ນກໍເຊັ່ນດຽວກັນ ການນຸ່ງຫົ່ມຂອງຖື ເພິ່ນກໍໜ້ານັບຖື ຂ້ານ້ອຍຫັ້ນຍໍມືສາທຸທຸກອາດທຸກອົງ ຂ້ານ້ອຍຍໍມືສາທຸໄວ້ກ່ອນ ຂ້ານ້ອຍບໍ່ໄດ້ຕ້ອງຕິ ຂ້ານ້ອຍຍໍມືຂຶ້ນໃສ່ຫົວ. ແຕ່ວ່າສິ່ງທີ່ຂ້ານ້ອຍເວົ້ານີ້ກໍແມ່ນວ່າຜູ້ແບບນີ້ນີ້ ຜູ້ທີ່ພັກລັດສວຍໃຊ້ນີ້ນະພີ່ນ້ອງ ແລະຜູ້ທີ່ຖືກສວຍໃຊ້ນີ້ກໍເຮັດຕາມ ເດີນຕາມພັກຕາມລັດ ພີ່ນ້ອງ. ຈັກໜ້ອຍກໍໄດ້ຫຼຽນແລ້ວເນາະ ຫຼຽນຍ້ອງໃຊ້ ຈັກໜ້ອຍກໍໄດ້ໃບຍ້ອງໃຊ້ພ້ອມພີ່ນ້ອງ. ໄດ້ແລ້ວກໍບໍ່ຈັກນະ ຂ້ານ້ອຍກໍບໍ່ໄດ້ໄປຕິດຕາມເບິ່ງເນາະ ເຟສບຸກ ເພາະວ່າຜ່ານມານະ ຂ້ານ້ອຍກໍໄດ້ລອງ ປີກາຍນີ້ ລອງເອົາອອກມາ ເອົາມາໂພສລອງເບິ່ງວ່າຊິມີຄົນມາກົດໄລກົດແຊໄປນຳບໍ່ ທົດລອງເບິ່ງໃຈຄົນ ແລ້ວຂ້ານ້ອຍກໍຢາກຮູ້ຈັກວ່າຜູ້ໃດຊິເຮັດ ແຕ່ວ່າຂ້ານ້ອຍເອົາມາເບິ່ງຊະກ່ອນ. ກໍມີພີ່ນ້ອງຍ້າຍ ເພິ່ນກໍທັກມາຄືກັນ ເພິ່ນເຫັນຜູ້ໃຫຍ່ເພິ່ນກໍເຕືອນມາ ຜູ້ນ້ອຍເພິ່ນກໍເຕືອນມາ ຂ້ານ້ອຍກໍດີໃຈ ເພາະວ່າຂ້ານ້ອຍບາງເທື່ອໂພສຫຍັງອອກໄປຫັ້ນນະພີ່ນ້ອງ ຂ້ານ້ອຍຢາກເບິ່ງວ່າມີຄວາມສົນໃຈບໍ່ ສັງຄົມປະເພດໃດສົນໃຈ ເປັນຫຍັງຈຶ່ງສົນໃຈ ຂ້ານ້ອຍຫັ້ນມັກສັງເກດໄປຈັ່ງຊັ້ນເດ້ພີ່ນ້ອງ. ແລະໃນເມື່ອວ່າປະເທດໄທຫັ້ນນະ ແບນຜູ້ນີ້ ຜູ້ຊື່ລິນນີ້ ທ້າວລິນນີ້ນະພີ່ນ້ອງ ທ້າວລິນທີ່ຫົ່ມຜ້າເຫຼືອງນີ້ນະ ເຮັດວຽກໃຫ້ພັກລັດນີ້ນະ ສວຍໃຊ້ສາສະໜາເປັນບັງໜ້າ ເຄື່ອງບັງໜ້ານີ້ນະ ພີ່ນ້ອງ ປະເທດໄທເພິ່ນເນລະເທດ ບໍ່ໃຫ້ເຂົ້າປະເທດເລີຍ. ເປັນຕາໜ້າອາຍບໍ່? ປານນັ້ນຄົນລາວທັງຊາດຊອກຫາ ຕິດຕາມຫາ ຢາກເຫັນ ບາງຄົນເພິ່ນວ່າຢາກເຫັນວ່າຫຼໍ່ສ່ຳໃດ ພີ່ນ້ອງ ແລະຢ່າອອກຈາກປາກທ້າວລິນຫັ້ນອີກ ວ່າແມ່ອອກຫັ້ນ ທັກມາ ຂຽນມາ ໂທມາ ຢາກເອົາໄປເປັນລູກເຂີຍ. ເບິ່ງແມ້ ກ້າປາກອອກຈັ່ງໃດອັນນັ້ນ? ອັນນັ້ນບໍ່ຄົນທີ່ມີຊື່ສິນ ຄົນທີ່ມີສິນ? ພີ່ນ້ອງ ເຮົາມາພິຈາລະນາກັນ. ອັນນີ້ຂ້ານ້ອຍເຫັນວ່າເໝາະສົມແລ້ວ ຂ້ານ້ອຍຈຶ່ງໄດ້ເອົາອອກມາ. ເອົາອອກມາຫຍັງ? ວ່າປະນາມກໍວ່າແມ່ນ, ແຕ່ວ່າຂ້ານ້ອຍບໍ່ໄດ້ປະນາມອອກຈາກໃຈຂ້ານ້ອຍ ຫຼືວ່າກາຍວາຈາ. ຂ້ານ້ອຍເວົ້າຄວາມຈິງ. ນີ້ ຂ້ານ້ອຍບໍ່ໄດ້ວ່າສ້າງພາບ ຫຼືວ່າຂ້ານ້ອຍບໍ່ໄດ້ແຕ່ງເລື່ອງເດ້. ອັນນີ້ນີ້ ເອົາອອກຈາກເຟສບຸກຂອງເພິ່ນເອງເດ້. ເຫັນບໍ່ພີ່ນ້ອງ? ເຟສບຸກຂອງທ້າວອັນນີ້ແຫຼະ ທ້າວລິນນີ້ແຫຼະ. ລາວເປັນຫຍັງຈຶ່ງເຮັດຈັ່ງຊັ້ນ? ລາວກໍຊິມັກຕິຕົວະຍົວະຫຼອກລວງປະຊາຊົນທັງຊາດ. ລາວກໍໄດ້ເງິນນຳເດ້. ລາວກໍໄດ້ຊື່ສຽງນຳເດ້. ພີ່ນ້ອງ, ການທີ່ລາວສວຍໃຊ້ສາສະໜາຫັ້ນນະ, ພີ່ນ້ອງເຫັນບໍ່ວ່າລາວບາບຢູ່ບ່ອນໃດ? ບາບຊິກິນຫົວລາວ, ບາບຊິເວນນຳທັນ. ເວນນຳທັນບໍ່ຫັ້ນ? ຄືມາຢູ່ສະບາຍແທ້, ເວົ້າຈ້ວຍໆຢູ່ຫັ້ນ. ເງິນກະເກັບມາໄດ້ຈົນເງິນເຫຼືອຖົງບໍ່ຫັ້ນ 50 ລ້ານນັ້ນ, ແລ້ວໄປແບ່ງໃຫ້ພັກລັດໃຊ້ຫັ້ນ. ພີ່ນ້ອງຄິດເບິ່ງດູວ່າ ຢູ່ໃນຖົງລາວ, ຢູ່ໃນບັນຊີທະນາຄານລາວຫັ້ນ, ລາວມີຫຼາຍປານໃດ? ລາວໄປຊື້ດິນບ່ອນໃດແດ່? ລາວມີເມຍຈັກຄົນ? ມີລູກຈັກຄົນ? ຢູ່ບ່ອນໃດແດ່? ໃຜຮູ້ແດ່? ຂ້ານ້ອຍໄດ້ຍິນວ່າຢູ່ໃນປະເທດລາວຫັ້ນ ເຈົ້າໂອວາດແຕ່ລະວັດຫັ້ນ ມີດິນຕັ້ງເທົ່າໃດບ່ອນ, ເປັນເຈົ້າຂອງເຮືອນເຊົ່າໃຫ້ຄົນເຊົ່າກໍຕັ້ງເທົ່າໃດບ່ອນ. ຊ້ຳມານຳປະກາດອີກ ມີແມ່ອອກ, ທ້າວລິນວ່າມີແມ່ອອກຢາກມາແກ້ບະ. ພີ່ນ້ອງເຮົາຄິດເບິ່ງດູ ຄຳວ່າແກ້ບະ, ອັນນີ້ຂ້ານ້ອຍບໍ່ໄດ້ປະໝາດຍາດຄຸນສາສະໜາ, ຂ້ານ້ອຍຍໍມືໃສ່ຫົວ, ແຕ່ວ່າຂ້ານ້ອຍຊິເວົ້າເລື່ອງທ້າວລິນນີ້. ທ້າວລິນນີ້ບອກວ່າຕ້ອງແກ້ບະ, ຕ້ອງໄປບະ, ຢາກໄດ້ຫຍັງບະເອົາ. ພີ່ນ້ອງ, ຄົນເຮົາຊິໄປຮຽນໜັງສືເຮັດຫຍັງ ຄັນບໍ່ໄດ້ຢາກໄດ້ຮຽນອັນນ່າ, ບໍ່ຢາກໄດ້ອັນນ່າ ຄວາມຮູ້ການສຶກສາ, ເປັນຫຍັງບໍ່ໄປບະເອົາ? ຖືກຫຼືບໍ່ຖືກ? ມັນແມ່ນຢູ່ບໍ່ພີ່ນ້ອງ? ຢາກໄດ້ລົດຄັນໃດນີ້ໄປບະເອົາ, ບໍ່ຕ້ອງໄປເຮັດການຫາເງິນມັນເມື່ອຍ, ບະເອົາ. ໄດ້ບໍ່ພີ່ນ້ອງ? ແລະໃນເມື່ອວ່າລັດທິຄອມມິວນິດນີ້ນະ ສວຍໃຊ້ສາສະໜາ, ສວຍໃຊ້ຄົນໜຸ່ມທີ່ມາຮຽນເອົາສູດ ຈົ່ມເພື່ອຊິໄປອັນນ່າ ສູດອັນນ່າ ຫຍັງກໍເພິ່ນບໍ່ ສູດຄຳພີບໍ ທີ່ວ່າເພິ່ນໄປສູດອັນນັ້ນສູດນີ້ເນາະ, ເພິ່ນມີຄຳພີຂອງເພິ່ນ, ເພິ່ນມີອັນບົດທ່ອງຂອງເພິ່ນ ເພື່ອເພິ່ນຊິໄດ້ສູດລ້ຽນເດ້ເນາະ. ບາດນີ້ຄົນລາວເດ້ ບາດນີ້ຄົນລາວຟັງ ໂອ້ຍ ເພິ່ນສູດຫັ້ນມ່ວນໆ ສຽງຫັ້ນດີແທ້ໆ. ພີ່ນ້ອງ ໄປຟັງເທດ ໄປຟັງທຳ ເຮັດຈັ່ງໃດຈຶ່ງວ່າມ່ວນ? ກະດຽວໄປຟັງໃຫ້ຄວາມເຂົ້າໃຈວ່າເພິ່ນເທດເວົ້າມາມື້ນີ້ເພິ່ນສອນຂໍ້ໃດແດ່? ສອນຂໍ້ 1 ຂໍ້ 2 ຂໍ້ 3 ຂໍ້ 4 ຂໍ້ 5 ບໍ? ສິນຫ້າຂໍ້ນັ້ນ. ກະດຽວວ່າເພິ່ນຊິສອນຂໍ້ໃດ ແລະເຮົານີ້ປະຕິບັດໄດ້ລະບໍຂໍ້ນີ້? ເປັນຫຍັງບໍ່ພິຈາລະນາເລື່ອງນີ້? ພາກເຮົາປະຕິບັດນີ້ ແລະຄັນເວົ້າ ທ້າວລິນບອກວ່າ ແມ່ອອກວ່າຢາກໄດ້ໄປເປັນລູກເຂີຍ ວ່າຫຼໍ່ວ່າງາມ. ພີ່ນ້ອງ ເຮົາຄິດເບິ່ງບໍ່? ຄຳເວົ້າເຫຼົ່ານີ້ນະ ຂ້ານ້ອຍບໍ່ເຄີຍຄິດ ບໍ່ເຄີຍຝັນວ່າຊິໄດ້ຍິນຈາກປາກວ່າຕົວເອງເປັນພະສົງ ແລະຫົ່ມຜ້າເຫຼືອງນີ້. ເປັນຫຍັງຈຶ່ງວ່າຈັ່ງຊັ້ນ? ສິນທຳມາຈາກທຳມະຊາດ, ທຳມະຊາດເພິ່ນສອນໃຫ້ຄົນບອກວ່າ ແຕ່ລະຄົນເຮົາ ມັນງາມບໍ່ຄືກັນ. ແຕ່ລະຄົນເຮົາຢູ່ໃນໂລກນີ້ ເພິ່ນແຕ່ງມາບໍ່ຄືກັນ. ພີ່ນ້ອງງຶດບໍ່? ທຳມະຊາດເພິ່ນເຮັດໄດ້. ແຕ່ວ່າຂ້ານ້ອຍຫັ້ນມາງຶດຫຍັງ? ງຶດຄົນເກີດມື້ວານນີ້. ຄົນເກີດມື້ວານນີ້ລະມາເວົ້າວ່າຄົນຜູ້ນີ້ງາມ ຜູ້ນັ້ນຂີ້ຮ້າຍ. ເຮັດໃດຈະເອົາຫຍັງມາວັດແທກກັນ ຈຶ່ງວ່າງາມວ່າຂີ້ຮ້າຍ? ທຳມະຊາດພຸ້ນເພິ່ນແຕ່ງມາ. ລູກຫຼານບອກວ່າສະໄໝຊຸມື້ນີ້ຫັ້ນ ຄວາມງາມຂອງຄົນ ໜຶ່ງ ຕ້ອງດັງໂມກ່າຍໜ້າຜາກພີ້ ຈຶ່ງວ່າງາມ, ຄາງຕ້ອງແຫຼມ, ໜ້າຕ້ອງຄົມ ຫຼ່ຽມ ແລ້ວວ່າງາມ. ພີ່ນ້ອງຮູ້ບໍ່? ຂ້ານ້ອຍເຫັນແຕ່ຄົນຕາເວັນຕົກພີ້ໄດ໋ເປັນຈັ່ງຊັ້ນ. ແລະເຮົາຄົນລາວນີ້ນະ ຊາວພຸດນີ້ ຄົນລາວຢູ່ໃນປະເທດລາວ ເກີດຢູ່ໃນປະເທດລາວ ແຜ່ນດິນລາວ ຄົນເອເຊຍໂດຍສະເພາະ ໜ້າມົນເມືອງຄຶ້ງນີ້ແຫຼະ ຄືກະດົ້ງ ຄືຂ້ານ້ອຍນີ້. ແລ້ວຊິໃຫ້ຂ້ານ້ອຍບອກວ່າຂ້ານ້ອຍຢາກງາມ ແລ້ວຊິໄປເອົາດັງກ່າຍໜ້າຜາກ ຕ້ອງໄປເສີມດັງ ຈຶ່ງຊິວ່າງາມ, ໄປຕັດແກ້ມອອກ ໃຫ້ຄາງແຫຼມປິດຈິດ ຈຶ່ງຊິວ່າງາມ ຈັ່ງຊັ້ນຫວາ? ອັນນັ້ນມັນບໍ່ແມ່ນແລ້ວພີ່ນ້ອງ, ການສອນກັນຜິດໆ. ບໍ່, ທຳມະຊາດກໍມາຈາກສາສະໜາ, ທຳມະເພິ່ນສອນໃຫ້ຄົນຍອມຮັບທຸກສິ່ງທຸກຢ່າງທີ່ເກີດຂຶ້ນໃນໂລກນີ້. ທຸກຄົນມີເອກະລັກຂອງຕົວເອງ, ທຸກຄົນມີຄວາມງາມຂອງຕົວເອງ, ແຕ່ວ່າງາມຫັ້ນມັນແຕກຕ່າງກັນໄປ. ບາງຄົນຜູ້ນີ້ກໍວ່າຜູ້ນັ້ນວ່າຂີ້ຮ້າຍ, ບາງຄົນຜູ້ນີ້ກໍວ່າງາມ. ເປັນຈັ່ງໃດ? ຄວາມຄິດຂອງຄົນມັນບໍ່ຄືກັນ. ເຮົາຕ້ອງຍອມຮັບກັນໄດ້. ອັນນີ້ເພິ່ນເອີ້ນວ່າສິດທິມະນຸດ. ພີ່ນ້ອງເຫັນບໍ່? ມັນກ່ຽວໄປວຽນມາຢູ່ຈັ່ງຊີ້. ສິດທິມະນຸດແມ່ນຫຍັງ? ຄວາມແຕກຕ່າງຂອງທຸກຄົນ, ຄວາມແຕກຕ່າງຂອງຄຳເວົ້າຄຳວ່າ, ຄວາມແຕກຕ່າງຂອງການມອງເຫັນ, ຄວາມແຕກຕ່າງຂອງການໄດ້ຟັງໄດ້ຍິນ, ຄວາມແຕກຕ່າງຂອງຄວາມນຶກຄິດ, ຄວາມຮູ້ສຶກ. ພີ່ນ້ອງ ຫັ້ນແຫຼະ ມັນທຸກສິ່ງທຸກຢ່າງມັນເປັນອົງປະກອບເນາະ ແລະເພິ່ນຈຶ່ງເອີ້ນວ່າສິດທິມະນຸດ. ສິດທິມະນຸດກໍມາຈາກທຳມະ, ທຳມະກໍມາຈາກທຳມະຊາດ. ພີ່ນ້ອງ ມີລູກຫຼານເພິ່ນຂຽນມາບອກວ່າ ນ້າສາວ ຄືບໍ່ເວົ້າອັນເຮັດງົງແທ້ວ່າຊັ້ນ. ມັນບໍ່ງົງດອກ ເພາະວ່າຖ້າເຮົາຟັງເທື່ອນີ້ເທື່ອໜ້າ, ຟັງເທື່ອນີ້ເອົາໄດ້ຄຳໜຶ່ງ, ເທື່ອໜ້າໄດ້ຄຳໜຶ່ງ, ມັນກໍປະກອບກັນໄປ. ຖ້າວ່າລູກຫຼານຕັ້ງໃຈຟັງ, ມັນຈະເຂົ້າໃຈ, ເພາະວ່າມັນບໍ່ຍາກ, ມັນມີແຕ່ວ່າກ່ຽວໄປວຽນມາ. ເພາະຄົນລາວເຮົາເປັນຫຍັງບໍ່ຮູ້ເລື່ອງສິດທິມະນຸດ? ເພາະວ່າລັດຖະບານບໍ່ມີການຊ່ວຍເຫຼືອສົ່ງເສີມສິດທິມະນຸດສາກົນໃນລາວ. ແລະເປັນຫຍັງບໍ່ສົ່ງເສີມ? ເພາະວ່າລັດທິຄອມມິວນິດນັ້ນເຂົາບໍ່ມີສິດທິມະນຸດ. ລັດຖະບານຈາກການລາກຕັ້ງ, ບໍ່ໄດ້ມີຈາກການເລືອກຕັ້ງ. ເພາະວ່າປະຊາທິປະໄຕນີ້ເພິ່ນມາຈາກການເລືອກຕັ້ງ. Democracy is freedom of speech, of selective, elective. ຢູ່ປະເທດຄອມມິວນິດບັດນີ້ເປັນຈັ່ງໃດ? Communist, they dictatorship. Dictatorship ມັນເປັນຫຍັງ? They select, they ບໍ່ elect, they select. Democracy elect, communism they select. ເປັນຫຍັງຈະວ່າຈັ່ງຊັ້ນ? ຜູ້ນຳຫັ້ນມີອຳນາດໃນກຸ່ມຂອງເຂົາ ຄືເຂົາເອີ້ນເຂົາເອງວ່າພັກລັດນັ້ນ. ໃນເມື່ອພັກລັດນັ້ນເຂົາເລືອກເອົາ, ເຂົາລາກກັນຂຶ້ນມາ, ຖ້າວ່າເຂົາຄັດເລືອກແລ້ວ ເຂົາຊິເອົາຜູ້ນັ້ນເປັນຜູ້ນີ້, ຜູ້ນີ້ເປັນຜູ້ນັ້ນ. ຖ້າຜູ້ກ່ຽວນັ້ນບໍ່ຢາກເປັນ ກໍຕ້ອງໄດ້ລາກຂຶ້ນ, ເພາະວ່າພັກລັດໄດ້ເລືອກແລ້ວ, ຕ້ອງລາກກັນຂຶ້ນມາ. ຈັ່ງຊັ້ນເດ້ພີ່ນ້ອງ. ແຕ່ວ່າຢູ່ປະຊາທິປະໄຕເປັນຈັ່ງໃດ? Democracy, they elect only the people that fits in the position. ເປັນຫຍັງ? ຕ້ອງມີການເລືອກຕັ້ງດ້ວຍຄວາມຮູ້ການສຶກສາ ພີ່ນ້ອງ. They have to have proper education to become a president ແມ່ນບໍ່ພີ່ນ້ອງ? ແຕ່ວ່າຢູ່ໃນປະເທດລາວມັນບໍ່ຈັ່ງຊັ້ນ. ພັກລັດເຂົາລາກຕັ້ງກັນຂຶ້ນໄປ, ເປັນໃຜ? ກໍລູກຫຼານເຫຼັນລ້ອນເຂົາຫັ້ນແຫຼ້ວ. ເຂົາບໍ່ເລືອກຜູ້ອື່ນໃດ. ມີແຕ່ລູກຫຼານເຂົາຫັ້ນໃດຢູ່ໃນພັກລັດ ແກ່ກັນລາກກັນຂຶ້ນໄປຢູ່ໃນສະພານັ້ນນະ. ແມ່ນໃຜແຫຼະ? ກໍເຊືອກແກວແນວໂຈນ ແມ່ນບໍ່ແມ່ນບໍ່? ກໍມີຫຍັງ? ມີພວກຫວຽດນາມເຄິ່ງສະພາ, ບາດນີ້ຈີນກໍເຂົ້າໄປແມ່ນບໍ່ພີ່ນ້ອງ? ທັງຈີນທັງຫວຽດນາມ. ຄົນລາວເດ້ຊັ້ນ ກໍອໍເຍາະຢູ່ໃນແຈນັ້ນແຫຼະ. ແຈໃດ? ແຈບໍ່ມີປາກບໍ່ມີສຽງຫັ້ນແຫຼ້ວ, ແນວຢູ່ປາຍແຖວພຸ້ນເດ້. ເປັນຫຍັງຈຶ່ງວ່າຈັ່ງຊັ້ນ? ໄກສອນງຽນໄກສົ່ງ ລາວຢູ່ໝ່ອງໃດ? ບໍ່ມີ. ເຊືອກແກວແນວໂຈນພຸ້ນອັນນັ້ນນະ. ຄຳໄຕ ສີພັນດອນ ກໍງຽນໄກ່ຍ່າງ ແມ່ນບໍ່ພີ່ນ້ອງ? ກໍເຊື້ອຊາດແກວແນວໂຈນທັງນັ້ນແຫຼະ ເຕັມຢູ່ໃນສະພານັ້ນ. ດຽວນີ້ມີຈັກອັນນັ້ນ ມີຈັກຄອບຄົວຢູ່ໃນນັ້ນ ເປັນໃຫຍ່ຢູ່ຫັ້ນ? ບໍ່ມີດອກປະຊາທິປະໄຕນັ້ນ, ມີແຕ່ຕົວະຍົວະຫຼອກລວງຕົ້ມຕຸນກັນທັງນັ້ນແຫຼະ ແລະ ສວຍໃຊ້ສາສະໜາ. ເຫັນບໍ່ພີ່ນ້ອງ? ຢູ່ໃນປະເທດປະຊາທິປະໄຕດັ່ງສະຫະລັດອາເມລິກາ ເພິ່ນບອກວ່າ In God we trust. ມືນີ້ເພິ່ນຕ້ອງເອົາເທິງໃສ່ເທິງໄບເບິນ, ມືຂວາເພິ່ນກໍຈະຍື່ນຂຶ້ນ ແລະ ເພິ່ນບອກວ່າ In God we trust. ແມ່ນບໍ່? ເພິ່ນເຊື່ອຖືພະເຈົ້າ, ພະເຢຊູເຈົ້າ. ເພິ່ນຈະເອົາສິນທຳ, ເອົາສາສະໜານີ້ນະ ມາຄຽງຄູ່ກັນກັບຊາດ. ຊາດມີສາສະໜາເປັນຕົວບົດກົດໝາຍທີ່ປົກປ້ອງຄຸ້ມຄອງແຜ່ນດິນອາເມລິກາ. ເພິ່ນເອົາຄູ່ກັນ ຊາດ ແລະ ສາສະໜາ, ປະເທດສະຫະລັດອາເມລິກາຈຶ່ງຈະເລີນຮຸ່ງເຮືອງສີວິໄລ. ເຫັນບໍ່ພີ່ນ້ອງຫຼາຍຄົນ? ເຮົາເຫັນກັນຢູ່ວ່າຕອນຜ່ານມາ ໂຈ ໄບເດັນ ເປັນປະທານປະເທດ, ຄາມາລາ ແຮຣິສ ເປັນຮອງປະທານປະເທດ. ເຮົາວ່າປະເທດສະຫະລັດອາເມລິກາລົ້ມຈົມຫຼາຍປານໃດ? ລົ້ມຈົມຫຼາຍຈົນຕົກໃຈ. ແຕ່ວ່າ ພະເຈົ້າເພິ່ນຍັງຊ່ວຍເຫຼືອ. God we trust ຍັງຊ່ວຍເຫຼືອປະເທດເອົາໄວ້. ເພິ່ນຈຶ່ງໄດ້ເລືອກເອົາປະທານປະເທດປັດຈຸບັນນີ້ Donald Trump ແມ່ນບໍ່ພີ່ນ້ອງ? President Donald Trump and Vice President DJ Vance ແມ່ນບໍ່ພີ່ນ້ອງ? JD Vance ຂຶ້ນມາເປັນຮອງປະທານປະເທດ. ເຫັນບໍ່ພີ່ນ້ອງ? ປະເທດຊາດບ້ານເມືອງມັນຈຶ່ງອວຍຫົວຂຶ້ນແລ້ວ, ກຳລັງຊິດີຂຶ້ນເມື່ອໜ້າພີ່ນ້ອງ. ມື້ວານນີ້ພີ່ນ້ອງເຫັນບໍ່? ຈະຫຼວດເພິ່ນຂຶ້ນຂອງ Elon Musk. ຖ້າວ່າໂຈ ໄບເດັນເປັນນັ້ນ ຈະບໍ່ໃຫ້ Elon Musk ໄດ້ມີໂອກາດ. ຂ້ານ້ອຍຈະບໍ່ໄປເວົ້າເຖິງເລື່ອງນັ້ນດອກ, ມັນຊິຍາວ. ແລະ ອັນນ່າ ເລື່ອງຂ້ານ້ອຍເອົາມາປຽບທຽບກໍຄືວ່າ ໃນເມື່ອວ່າ ອັນນ່າ ປະເທດຊາດບ້ານເມືອງ ຄືປະເທດສະຫະລັດອາເມລິການີ້ ເພິ່ນເອົາຕົວບົດກົດໝາຍຄຽງຄູ່ກັນ ກໍຄືສາສະໜາ. ປະເທດຈະເລີນຮຸ່ງເຮືອງສີວິໄລ ເພາະວ່າຕົວບົດກົດໝາຍຂອງເພິ່ນຫັ້ນສັກສິດ, ເພາະວ່າປະຊາຊົນທັງຊາດຢູ່ພາຍໃຕ້ກົດໝາຍອັນດຽວກັນ. ແລະ ໃນເມື່ອເຮົາອວຍໄປປະເທດລາວເບິ່ງດູບັດນີ້, ອວຍຫົວໄປປະເທດລາວເບິ່ງ, ຫຼຽວໄປເບິ່ງດູບັດນີ້ ປະເທດລາວເປັນຈັ່ງໃດເດ້? ພັກລັດນີ້ໃຊ້ຄວາມຜະເດັດການ ກົດຂີ່ຂົ່ມເຫງປະຊາຊົນ. ເບິ່ງເດີ, ດຽວນີ້ປະຊາຊົນຢູ່ເຢັນເປັນສຸກບໍ່? ຕະກຽກຕະກາຍ, ຊອກວຽກເຮັດງານທຳຍາກ. ພຸ້ນ ອອກໄປປະເທດໄທພຸ້ນ ເປັນລ້ານແລ້ວ, ອອກໄປປະເທດເກົາຫຼີປີລະແສນ. ໂອ້ ຫຼາຍແສນລະບາດນີ້. ເປັນຫຍັງຈຶ່ງວ່າຈັ່ງຊັ້ນ? ພັກລັດສວຍໃຊ້ປະຊາຊົນລາວນັ້ນອອກໄປເຮັດວຽກ. ແຕ່ກີ້ພັກລັດປິດປະເທດແມ່ນບໍ່ພີ່ນ້ອງ? ບໍ່ໃຫ້ຄົນລາວອອກໄປ. ເປັນຫຍັງ? ຄິດວ່າປະຊາຊົນລາວຫັ້ນ ຊິມິດຢູ່ ແລ້ວກະເຮັດການໃຫ້ພວກຈີນ, ບໍລິສັດຈີນ, ບໍລິສັດຫວຽດນາມ ມາຕັ້ງຢູ່ໃນປະເທດລາວ ເພາະວ່າພັກລັດໃຫ້ໂອກາດເຂົາແມ່ນບໍ່? ແລ້ວພັກລັດກໍປ່ອຍໃຫ້ພວກພໍ່ຄ້າຕ່າງຊາດນີ້ມາຍຶດເອົາທີ່ດິນທີ່ດອນຂອງປະຊາຊົນລາວ ເພື່ອຊິໄປສ້າງ ເຮັດໂຮງຈັກໂຮງງານ ປ່ອຍນ້ຳເສຍໃສ່ນາປະຊາຊົນລາວ. ແລ້ວເປັນຈັ່ງໃດພີ່ນ້ອງ? ທຸກຍາກປາກໝອງ, ປະຊາຊົນລາວຟົດຟື້ນຂຶ້ນ, ພັກລັດຄວບຄຸມບໍ່ຢູ່, ສະປາອອກຈາກນ້ຳແມ່ນບໍ່ພີ່ນ້ອງ? ເປັ່ງນ້ຳໃສ່ປະຊາຊົນແລ້ວເວີຍ. ເປັ່ງນ້ຳໃສ່ໜອງ ເພາະປາຈັ່ງຊິແລ່ນໄປພຸ້ນໄປພີ້ແຫຼະ. ເປັ່ງນ້ຳເຂື່ອນໃສ່ປະຊາຊົນ, ປະຊາຊົນດີ້ນຕາຍໄປ. ຜູ້ຕາຍໄປກໍຕາຍໄປ, ຜູ້ເຫຼືອຕາຍກໍແມ່ນໄປຊອກເຮັດວຽກງານທຳຢູ່ປະເທດໄທ. ຜູ້ບໍ່ຢາກໄປປະເທດໄທກໍໄປປະເທດອື່ນ ແມ່ນບໍ່ພີ່ນ້ອງ? ແລ້ວເປັນຈັ່ງໃດລະ? ພັກລັດເຮັດນາໃສ່ຫຼັງປະຊາຊົນນີ້ ເພາະວ່າຜູ້ໃດອອກໄປກໍຕ້ອງເຮັດພາສປອດ ແມ່ນບໍ່ພີ່ນ້ອງ? ເຮັດໜັງສືຜ່ານແດນ. ຕ້ອງກັບມາແລ້ວກໍຍັງໄປເສຍພາສີ ຍັງບໍ່ແລ້ວເດ້ບາດນີ້ ໄປເສຍໃຫ້ພວກຕຳຫຼວດຈ້ຳຕາເຂົ້າປະເທດນັ້ນ ຍັງບໍ່ແລ້ວ ຕ້ອງຜ່ານຕຳຫຼວດແຖວບ້ານບາດນີ້ ຜ່ານຕຳຫຼວດແຖວບ້ານຍັງບໍ່ແລ້ວ ກອງຫຼອນນາຍບ້ານອີກ ໄປຂູດຮີດເອົານຳ ເພື່ອຊິໄປເຖິງມືພໍ່ແມ່ຫັ້ນນະ ເຫຼືອແຕ່ 1,000 2,000 ບາດ ບາງຄົນເຫຼືອ 500 ບາດ. ບາດຊິເມືອ ຢືມເງິນເມືອເດ້ບາດນີ້ ກັບຄືນເມືອປະເທດໄທນັ້ນ ໄປຢືມເງິນເມືອ ໄປຢືມເງິນເມືອປະເທດໄທນັ້ນ ເພື່ອຊິໄປຊອກຫາເງິນມາອີກ. ພີ່ນ້ອງ ມັນເປັນຈັ່ງຊີ້ນະ ປະເທດລາວເຮັດໃດຊິເປັນບ້ານເປັນເມືອງ? ປະເທດລາວເຮັດຈັ່ງໃດຊິວ່າໄປຢູ່ເຢັນເປັນສຸກ? ປະຊາຊົນລາວເຮັດຈັ່ງໃດຈັ່ງຊິມີຢູ່ມີກິນ? ຊ້ຳບໍ່ໜຳ ຫາເງິນມາໄດ້ຍາກແທ້ ຢາກວ່າສ່ວນຊິເກັບເງິນ ກຳເງິນມາໄດ້ ພາກັນປ່ອຍໃຫ້ສັງຄົມເນົ່າເໝັນໄດ້ບາດນີ້ ເພາະວ່າພັກລັດຢາກຂາຍເບຍລາວເດ້ຊັ້ນນະ ກໍປະກາດຂຶ້ນເຖາະແມ ແຕ່ລະເຮືອນນັ້ນຕ້ອງປັກຫຼັກທຸງກາໝາກບານ ທຸງກ່ຽວກັບຄ້ອນຕີ ເພື່ອຍົກຍ້ອງຄອມມິວນິດ. ປາດຕົວເອງລະບໍ? ແຕ່ລະເຮືອນຫາເອົາທຸງຄອມມິວນິດປາດຕົວເອງ ເປັນຂ້ອຍຂ້າມ້າໃຊ້ເຂົາເລີຍເດ້. ຊ້ຳບໍ່ໜຳ ຕ້ອງເອົາປ້າຍເບຍລາວບາດນີ້ ຂຶ້ນຮົ້ວແຄມເຮືອນ ຕ້ອງເອົາຕິດໃສ່ ສົ່ງເສີມເບຍລາວ ໃຫ້ຄົນແຕ່ລະບ້ານນັ້ນມຶນເມົາ ເຕັ້ນແຊັກດັກໆໆໆໆຢູ່ແຖວນັ້ນ ຄືຄົນໂລກຈິດນີ້ ທຸກມື້ທຸກແລງ ເອົາກັນຢູ່ຫັ້ນ ບອກວ່າ ພັກລັດບອກວ່າ ໃຫ້ຄົນຕ່າງຊາດມາແລ້ວໃຫ້ເຂົາອອນຊອນ. ພີ່ນ້ອງ ແມ່ນຜູ້ໃດເພິ່ນຊິອອນຊອນ? ເຂົ້າໄປເຂົາກໍເຫັນແຕ່ວ່າພວກນີ້ເປັນບ້າເວີຍ ທຸກແລງມາແລ້ວພາກັນສັກອັນນັ້ນຕາຍຢູ່. ເຂົາບໍ່ໄດ້ອອນຊອນເດ້ພີ່ນ້ອງ ເຂົາຫຼຽວເຫັນແລ້ວເຂົາເບື່ອໜ່າຍຊ້ຳ ເຂົາວ່າ ໂອ້ຍ ຢ່າໄປເດີ ພຸ້ນບ້ານເມືອງອັນນັ້ນ ເຂົາເຈົ້າບໍ່ໄດ້ຢູ່ໄດ້ເຊົາ ເຂົາເຈົ້າບໍ່ໄດ້ເປັນເຮືອນເປັນຊານ ຄ່ຳມາແລ້ວພາກັນສັກຢູ່ ພາກັນດື່ມເມົາ ບໍ່ມີຄວາມເປັນຄົນເລີຍ. ຈັກມັນເປັນຫຍັງ? ຄັນເປັນສັດກໍບໍ່ແມ່ນ ພວກເປັນສັດເຂົາກໍຢູ່ພໍເຂົາ. ຄັນວ່າເປັນຄົນ ຄັນຄົນດີ ມີຄວາມຮູ້ການສຶກສາ ເຂົາບໍ່ເຮັດຊະແບບນັ້ນ. ແມ່ນໃຜບາດນີ້? ຫ້ວຍ ມັນຊິຖິ້ມໃສ່ຜີກໍບໍ່ໄດ້ເດ້ພີ່ນ້ອງ ເພາະເຮົາບໍ່ຮູ້ເດ້ວ່າຜີເປັນຈັ່ງໃດ ການເປັນຢູ່ຂອງຜີແບບໃດ ເຮົາບໍ່ຮູ້ເດ້ພີ່ນ້ອງເອີຍ. ເພິ່ນຢູ່ດີກວ່າເຮົາກໍມີເດ້ ເຮົາໄປເວົ້າໄດ້ວ່າຜີເປັນຜີເປັນນັ້ນເປັນນີ້ ບໍ່ເວົ້າ. ອັນນີ້ແຫຼະພີ່ນ້ອງ ເຮົາຈຶ່ງເອົາມາເວົ້າກັນ. ອັນບາງຄົນເພິ່ນວ່າບໍ່ກ້າເວົ້າແລ້ວ ຢ້ານໝູ່ອັນນັ້ນຊັງວ່າຊັ້ນ. ພີ່ນ້ອງ ຖ້າເຮົາຢ້ານແຕ່ຄົນຊັງຫັ້ນນະ ເຮົາບໍ່ໄດ້ເວົ້າຈັກເທື່ອດອກ. ຖ້າເຮົາມີຫຍັງດີໆເດ້ຊັ້ນ ເຮົາບໍ່ກ້າເວົ້າຫວາ? ບາງຄົນຈັ່ງຊີ້ເດ້ ອັນມີທຸງກາຊ້າງສາມຫົວນີ້ ເພິ່ນກໍບໍ່ກ້າ ເພິ່ນກໍບໍ່ກ້າເອົາໃສ່ເດ້ ເພິ່ນກໍບໍ່ກ້າໂຊອີກ. ເປັນຫຍັງ? ໂອ້ຍ ຢ້ານຄົນວ່າ ຢ້ານໝູ່ເວົ້າ ຢ້ານໝູ່ເວົ້າໃຫ້. ເຮົາລະພູມໃຈພີ່ນ້ອງ ອັນນີ້ຄູ່ຊີວິດ ລອດຕາຍຈາກ ຄອມມິວນິດມາກໍຍ້ອນທຸງຊ້າງສາມຫົວນີ້ ຊ້າງສາມສຽນນີ້. ພີ່ນ້ອງ ເຮົາຕ້ອງເທີດທູນເຄົາລົບບູຊາ. ອັນນີ້ນີ້ແມ່ນຫຼານເຂີຍເດ້ນີ້ ເຮັດໃຫ້ຂ້ານ້ອຍນີ້ນະ. ຫຼານເຂີຍກໍບໍ່ແມ່ນຄົນລາວອີກໄດ໋ພີ່ນ້ອງ, ຄົນຈີນຮົງກົງ. ລາວຮູ້ ອັນນັ້ນນະ ຫຼານສາວຂ້ານ້ອຍຫັ້ນນະ ເກີດຢູ່ອາເມລິການີ້ແຫຼະ. ແລ້ວລາວຫັ້ນ ອັນນ່າ ໄດ້ສາມີເປັນຄົນຮົງກົງ ແລ້ວພໍລາວໃຫຍ່ນຳແມ່ເຖົ້າເນາະ ແມ່ເຖົ້າກະເວົ້າແຕ່ເລື່ອງກາຊ້າງສາມຫົວ ເວົ້າແຕ່ເລື່ອງປະຫວັດສາດລາວລ້ານຊ້າງໃຫ້ຟັງ. ຫຼານສາວຜູ້ນ້ອຍນີ້ໃຫຍ່ນຳແມ່ເຖົ້າ ພໍ່ເຖົ້າ ກໍເລີຍຮູ້ເລື່ອງກາຊ້າງສາມຫົວ. ບັດນີ້ຫຼານເຂີຍມີບິສເນັສເຮັດອັນນັ້ນນະ ອັນກອບຮູບບໍ ອັນນັ້ນນີ້ ມີຫຍັງນີ້ນະ ເຮັດອັນນ່າ ເລື່ອງນີ້ແຫຼະ. ລາວເລີຍເອົາມາຝາກແມ່ເຖົ້າ ແມ່ເຖົ້າອາຍຸ ອັນນ່າ ເຮັດວັນເກີດ 80 ປີແລ້ວ ລາວເອົາໃຫ້ ແລ້ວຂ້ານ້ອຍເຫັນ ຂ້ານ້ອຍເຫັນແລ້ວວ່າ ໂອ້ ງາມເນາະ. ເພິ່ນກໍເລີຍເຮັດໃຫ້ຂ້ານ້ອຍອັນໜຶ່ງ ຂ້ານ້ອຍກໍເລີຍເອົາມາໄວ້. ພີ່ນ້ອງ ຈັ່ງຊີ້ແຫຼະ ເຮົາມີສິ່ງດີໆ ເຮົາກໍຕ້ອງອວດ. ອວດຫຍັງ? ອັນນີ້ແມ່ນກາຊ້າງສາມສຽນທີ່ເປັນມໍລະດົກທຸງຊາດລາວລ້ານຊ້າງ Lao Kingdom Three-headed elephants flag is Lao Kingdom flag ທີ່ວ່າຢູ່ປະເທດລາວ ເພິ່ນບອກວ່າຕັ້ງແຕ່ 1952 ຈົນເຖິງ 1975 ພີ່ນ້ອງ. ອັນນີ້ຄວາມພູມໃຈ. ທຸງອັນນີ້ຈຶ່ງພາເຮົາມາຮອດອາເມລິກາ ຮອດປະເທດປະຊາທິປະໄຕອັນແທ້ຈິງ ພີ່ນ້ອງ. ຖ້າວ່າຜູ້ໃດປະຕິເສດນັ້ນ ອັນນັ້ນພວກເນລະຄຸນ. ຖ້າວ່າຜູ້ໃດປະຕິເສດວ່າບໍ່ແມ່ນ ອັນນັ້ນແຫຼະພວກເນລະຄຸນຊາດ. ຜູ້ໃດເປັນໝູ່ພວກທີ່ເນລະຄຸນຊາດຫັ້ນນະ ໃຫ້ເບິ່ງເອົາໄວ້ເດີ ວ່າຄົນພວກນັ້ນນະ ເຂົາເຈົ້າເຊື່ອໃຈໄວ້ໄດ້ບໍ່? ຫຼືວ່າເຂົາເຈົ້າເປັນຄົນໂລເລ ສຸກງ່າໃດກິນງ່ານັ້ນ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເອົ້າ ບໍ່ຍອມຮັບຄວາມເປັນຈິງເນາະ. ບາງຄົນບອກວ່າ ຖ້າໄກສອນມັນບໍ່ເຂົ້າມາປະເທດລາວນະ ບໍ່ໄດ້ເຫັນຮອດອາເມລິກາ. ເຫັນບໍ່? ຕົກເປັນເຫຍື່ອຂອງເຂົາເລີຍເດ້ ຕົກເປັນເຫຍື່ອກຸ່ມໂຈນແລ້ວ. ກ້າເວົ້າຈັ່ງໃດ? ທຸງຊ້າງສາມຫົວນີ້ ໜີຕາຍຈາກລັດທິຄອມມິວນິດ ໃຫ້ຮູ້ຈັກ. ໜີຕາຍຈາກລັດທິຄອມມິວນິດແລ້ວ ສະຫະປະຊາຊາດເພິ່ນຈັ່ງຮັບຮອງເອົາ ເປັນອົບພະຍົບມາປະເທດທີ່ມີປະຊາທິປະໄຕອັນແທ້ຈິງ. ພີ່ນ້ອງ, ຄົນທີ່ບໍ່ຮູ້ອີໂໜອີເໜ ບໍ່ໄດ້ລີ້ໄພການເມືອງ ເຫັນບໍ່? ບາງຄົນວ່າໄປຕົກຢູ່ເມືອງຈີນ ໄດ້ຍ່າງກັບຄືນໄປຮອດປະເທດລາວນັ້ນ. ອັນນັ້ນເຂົາເຈົ້າລີ້ໄພເສດຖະກິດ, ເຫັນໝູ່ໄປກໍໄປນຳ ບໍ່ຮູ້ຈັກ ຕົວເອງບໍ່ຮູ້ຈັກເດ້. ບັດເຂົາສຳພາດແລ້ວເປັນຈັ່ງໃດ? ເຈົ້າໄປຕົກຮອດເມືອງຈີນ ກໍຮູ້ຢູ່ຕິຈີນມັນເປັນຄອມມິວນິດ, ກໍຍ້ອນບໍ່ຮູ້ແມ່ນບໍ່ພີ່ນ້ອງ? ຍ້ອນບໍ່ຮູ້ແລ້ວຈຶ່ງເລືອກໄປຈີນແມ່ນບໍ່? ແລະກໍຈັ່ງໄດ້ຍ່າງກັບຄືນຈົນຮອດປະເທດລາວ. ພີ່ນ້ອງ, ຈັ່ງຊັ້ນແຫຼະ ເຮົາຈຶ່ງວ່າໃຫ້ຮູ້ຈັກວ່າເຮົາທີ່ມາທີ່ໄປເປັນແບບໃດ. ທີ່ມາເຮົາຫັ້ນມາແຕ່ລາວຍ້ອນຫຍັງ? ຍ້ອນລັດທິຄອມມິວນິດຮຸກຮານລາວ ແມ່ນບໍ່ພີ່ນ້ອງ? Communist invaded Laos back in 1973, and then 1975 when they invaded and in control, and we have to flee from communists because they're gonna kill us. So we have to flee to Thailand in order to be notify the United Nations to help us out ແມ່ນບໍ່ພີ່ນ້ອງ? ເຮົາຈຶ່ງໄດ້ມາຢູ່ປະເທດທີສາມ ປະເທດສະຫະລັດອາເມລິກາ ແລະ ປະເທດແຄນາດາ ແລ້ວແຕ່ເພິ່ນຊິໄປເນາະ ເລືອກໄປປະເທດໃດກໍໄດ້. ຍ້ອນຫຍັງ? ຍ້ອນເຮົາຢາກມີປະຊາທິປະໄຕ. ເຮົາມີມື້ນີ້ລະເດ້. ເປັນຫຍັງເຮົາຊິບໍ່ມີສິດປາກສິດເວົ້າ? ເພາະວ່າເຮົາໜີຕາຍມາຈາກຄອມມິວນິດແຫຼະ ເຮົາຕ້ອງເວົ້າຄວາມຈິງໃຫ້ຄົນລາວທັງໂລກໄດ້ຟັງ. ຄົນລາວຢູ່ໃນປະເທດລາວ ລູກຫຼານລາວເຂົາຢາກໜີ ຍ້ອນລັດທິຄອມມິວນິດນັ້ນ ເຂົາໜີບໍ່ໄດ້. ລູກຫຼານລາວເຮົາມັນບໍ່ມີທາງເລືອກ ພີ່ນ້ອງ. ແລະ ເຮົາຢູ່ໃນປະເທດທີ່ມີປະຊາທິປະໄຕນີ້ ເຮົາອອກມາເວົ້າຊ່ອຍກັນ. ແລະ ໃນເມື່ອວ່າເຮົາອອກມາເວົ້າຊ່ອຍກັນ ແລະ ຄົນລາວເຮົາຢູ່ໃນປະເທດນັ້ນນະ ເຂົາມີຈິດໃຈຟື້ນຟູ ມີທາງສູ້ ໃຫ້ປະເທດລາວນັ້ນມີປະຊາທິປະໄຕອັນແທ້ຈິງ ພີ່ນ້ອງ. ເຮົາຢູ່ປະເທດທີ່ມີປະຊາທິປະໄຕອັນແທ້ຈິງ ອອກມາເວົ້າມາວ່າຊ່ອຍກັນເດີພີ່ນ້ອງເດີ. ຂ້ານ້ອຍສະໜັບສະໜູນທຸກທ່ານທຸກຄົນ ອອກມາເວົ້ານຳກັນ ເພື່ອໃຫ້ໂອກາດລູກຫຼານລາວ ຜູ້ທີ່ເກີດໃໝ່ໃຫຍ່ນຳຫຼັງຢູ່ໃນປະເທດລາວໄດ້ຮັບຮູ້ວ່າທຸງປະຊາທິປະໄຕໃນລາວນັ້ນມັນມີຈິງ. ນີ້ ທຸງກາຊ້າງສາມຫົວນີ້. ຊັ້ນແຫຼະພີ່ນ້ອງ, ຂ້ານ້ອຍຂໍຝາກໄວ້ ໃຫ້ຮູ້ຈັກທີ່ມາທີ່ໄປຂອງເຮົາ. ພື້ນຖານຂອງຄວາມເປັນຄົນເຮົາມັນຢູ່ຈັ່ງຊັ້ນ. ເຮົາລືມບໍ່ໄດ້. ເນລະຄຸນກໍບໍ່ດີ, ເປັນຄົນລືມຊາດປະໝາດຄຸນ, ໃຊ້ບໍ່ໄດ້. ພີ່ນ້ອງ, ຖ້າເຮົາຈະຄົບຄົນ, ຄົບໝູ່, ຄົບຄູ່, ຄົບມິດ, ຄົບເປັນມິດນັ້ນ, ໃຫ້ເອົາມິດແທ້, ຢ່າສູ່ເອົາມິດປອມ. ພີ່ນ້ອງ, ມິດປອມຫັ້ນນະ ດີນຳເຮົາມື້ນີ້, ມື້ອື່ນໄປເວົ້າຂວັນເຮົານຳຜູ້ອື່ນ. ອັນນັ້ນຄົນໂລເລ. ບໍ່ມີດີກວ່າໃນຊີວິດນະ. ສະບາຍໃຈ, ຢູ່ຜູ້ດຽວແຮ່ງສະບາຍພີ່ນ້ອງ, ບໍ່ຕ້ອງສົນນຳໃຜ. ມີໝູ່ແທ້, ມີມິດແທ້. ອັນໃດດີເວົ້າສູ່ກັນຟັງ, ອັນໃດບໍ່ດີບໍ່ເກັບເອົາມາເວົ້າໄດ໋, ມັນຊິຂຸ່ນມົວໃນຈິດໃຈ, ໃນສະໝອງເຮົາ, ເສຍເວລາ, ເສຍລົມຫາຍໃຈ, ເສຍນ້ຳລາຍອີກ, ເກັບໄວ້ເວົ້າໃນສິ່ງດີໆ ພີ່ນ້ອງ. ນັ້ນແຫຼະ ຂ້ານ້ອຍຈຶ່ງຢາກມາແບ່ງປັນຄວາມຄິດວ່າຂ້ານ້ອຍຄິດຈັ່ງຊີ້ ແລະ ພີ່ນ້ອງຜູ້ຢູ່ທາງບ້ານເດ ພີ່ນ້ອງຄິດຈັ່ງໃດ? ເວົ້າໃຫ້ຂ້ານ້ອຍຟັງແດ່ເດີ, ຂ້ານ້ອຍກໍຢາກຮູ້ຈັກ. ເພາະວ່າຂ້ານ້ອຍຖ້າອັນໃດບໍ່ດີ, ຂ້ານ້ອຍກໍຕ້ອງພິຈາລະນາຕົວເອງ. ອັນນີ້ເພິ່ນວ່າບໍ່ດີໄດ໋. ພິຈາລະນາເບິ່ງ, ຄັນບໍ່ດີເຮົາກໍຖິ້ມ, ຂ້ານ້ອຍກໍຖິ້ມເດ້. ອັນໃດດີ, ໂອ້ ເພິ່ນວ່າອັນນີ້ກໍໂອເຄຢູ່ໄດ໋, ໃຊ້ໄດ້ຢູ່, ໂອເຄ, ຂ້ານ້ອຍກໍຈະເກັບໄວ້. ຖ້າເພິ່ນອອກຄວາມຄິດຄວາມເຫັນມາໃຫ້ດີໆ, ຂ້ານ້ອຍແຮ່ງເອົາໄວ້ແຫຼະເນາະ. ເພາະວ່າເພິ່ນຫວັງດີນຳຂ້ານ້ອຍເດ້ ຫັ້ນນາພີ່ນ້ອງ. ມັນເປັນຈັ່ງຊັ້ນ, ແບ່ງປັນຄວາມຄິດເນາະພີ່ນ້ອງ. ພ້ອມນີ້ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າ ສິ່ງທີ່ຂ້ານ້ອຍນຳສະເໜີມື້ນີ້ ສາສະໜານີ້ຕ້ອງແມ່ນເປັນທີ່ເພິ່ງທາງໃຈ ແມ່ນບໍ່ພີ່ນ້ອງ? ເພິ່ງທາງໃຈແບບໃດ? ບໍ່ແມ່ນເພິ່ງທາງໃຈຊິມາເວົ້າວ່າຫົ່ມຜ້າເຫຼືອງ ແລ້ວຊິມາເວົ້າວ່າ ໂອ້ຍ ແມ່ອອກງາມ ແມ່ອອກທານຫຼາຍ ໄດ້ຫຼາຍ ໄດ້ບຸນຫຼາຍໃດ໋ ຊິດີໃຈບໍ່ໃດ໋. ເພິ່ນຕ້ອງສອນໃຫ້ຄົນມີຄວາມເຂົ້າໃຈວ່າສິນຂໍ້ນີ້ ປະຊາຊົນຜູ້ຊາຍຕ້ອງປະຕິບັດແບບນີ້ ແມ່ຍິງຕ້ອງປະຕິບັດແບບນີ້. ໜ້າທີ່ເພິ່ນຈະສອນວ່າສິນຂໍ້ໜຶ່ງມັນດີຫຍັງແດ່ ພໍ່ອອກແມ່ຕົນ ຜູ້ມີເຮືອນມີຊານແລ້ວ ຜູ້ມີເປັນຄອບຄົວແລ້ວ ຕ້ອງປະຕິບັດແບບນີ້ ແບບນີ້ ແບບນີ້. ຕ້ອງເຜີຍແຜ່ສິນຫ້າຂໍ້ນີ້ ໃຫ້ປະຊາຊົນຮູ້ຈັກ ແລະ ປະຕິບັດກັນ. ແລະ ຄົນທີ່ມາວັດມາວາ ມາວັດວາອາຮາມ ຫຼືວ່າມາຟັງເທດຟັງທຳນີ້ ຕ້ອງມີການສົມລວມ ບໍ່ວ່າຜູ້ເທດ ແລະ ຜູ້ຟັງ. ທຸກຄົນຢູ່ໃນຄວາມສະຫງົບ ແລະ ທຸກຄົນຢູ່ໃນຄວາມສະຫງົບທາງຈິດໃຈ ແລະ ວາຈາ ແລະ ສະຖານທີ່ແຫ່ງນັ້ນເໝາະສົມ. ຜູ້ຟັງກໍໃຫ້ຟັງມີສະຕິ ແລະ ນຳເອົາໄປປະຕິບັດ ປະຕິບັດໃຫ້ໄດ້ ແລະ ຜູ້ເວົ້າອອກໄປນັ້ນ ມີສິນພໍລະບໍ່? ຫຼືວ່າເວົ້າອອກມາເພື່ອຕົວະຍົວະຫຼອກລວງຕົ້ມຕຸນເອົາເງິນອອກຈາກກະເປົາຂອງປະຊາຊົນ ຂອງພໍ່ອອກແມ່ຕົນ. ເຮົາຕ້ອງເບິ່ງເດ້ພີ່ນ້ອງ. ບໍ່ແມ່ນວ່າເຮົາໄປແລ້ວມີແຕ່ວ່າຢາກໄດ້ບຸນແລ້ວ ໂອ້ຍ ສາທຸ ຂ້ານ້ອຍກໍຊິທານນຳເທົ່ານັ້ນເທົ່ານີ້. ເອົາຊື່ຂ້ານ້ອຍເຂົ້າແດ່ເດີ ຢ່າລືມເດີ ພີ່ນ້ອງ. ເຮົາຢາກໄດ້ບຸນ ຫຼື ຢາກໄດ້ບາບ ຫຼືວ່າເຮົາຢາກໄດ້ແບບໃດ ເຮົາປະຕິບັດເອົາ. ຖ້າວ່າເຮົາປະຕິບັດບໍ່ໄດ້ ເຮົາໄປເຮັດຫຍັງ? ເຮົາຕ້ອງຖາມເຮົາເອງເດ້. ຖ້າເຮົາປະຕິບັດບໍ່ໄດ້ ເຮົາຊິໄປເຮັດຫຍັງ? ຖ້າວ່າເພິ່ນບໍ່ໄດ້ສອນເລື່ອງສິນຫ້າຂໍ້ນີ້ ເຮົາໄປເຮັດຫຍັງໄປວັດນະ? ເຮົາຕ້ອງຮູ້ເຮົາເອງ, ເຮົາຕ້ອງຮູ້ຈຸດຂອງເຮົາ ວ່າຊຸມື້ນີ້ເຮົາດີຫຍັງແດ່, ເຮົາບໍ່ດີຫຍັງແດ່, ເຮົາຂາດຂໍ້ໃດສິນນີ້. ຈິດໃຈຂອງເຮົານີ້ຂາວສະອາດສ່ຳໃດ ຈັກເປີເຊັນ? ເຮົາຕ້ອງການເພີ່ມເຕີມບ່ອນໃດແດ່? ເຮົາຕ້ອງບອກຖາມເຮົາເອງຈັ່ງຊັ້ນເດ້ພີ່ນ້ອງ. ເຮົາຕ້ອງຮູ້ຈຸດຢືນຂອງເຮົາເອງ. ແລະ ຖ້າເຮົາໄປວັດ ໄປເພີ່ມເຕີມຄວາມຮູ້ ຄວາມເຂົ້າໃຈ ພາກປະຕິບັດຂອງເຮົານີ້ນະ ໃຫ້ເຂັ້ມງວດຫຼາຍຂຶ້ນກວ່າເດີມ. ເຮົາໄປ ເຮົາກໍມີສະຕິປັນຍາ, ເຮົາກໍໄດ້ເພີ່ມເຕີມຄວາມຮູ້ ຄວາມເຂົ້າໃຈຂອງເຮົາ ແມ່ນບໍ່ພີ່ນ້ອງ? ອັນນັ້ນເຮົາຊິໄດ້ບຸນທາງໃຈເດ້. ເລື່ອງອື່ນຫັ້ນເຮົາບໍ່ສົນ, ເຮົາຊິໄດ້ບຸນທາງຈິດໃຈຂອງເຮົາ ເພາະວ່າເຮົາຮູ້ວ່າເຮົາໄດ້ຄວາມຮູ້ມາເພີ່ມເຕີມ. ໃນພາກປະຕິບັດຂອງເຮົາ ມື້ອື່ນນີ້ມັນຊິດີກວ່າມື້ນີ້. ເຮົາຕ້ອງພູມໃຈເອົາໄວ້ ແລ້ວກໍປະຕິບັດເອົາໄດ້ ແລ້ວເຮົາກໍທ່ອງໄປຕະຫຼອດ. ທຸກມື້ເຮົາເຮັດຫຍັງກໍຕາມ ເຮົາຈະມີສະໝອງເຮົາທວນຄືນ ວ່າເຮົາເຮັດຫຍັງ ປະຕິບັດຫຍັງ ສິນຫ້າຂໍ້ນີ້ໄດ້ຈັກຂໍ້ແລ້ວ. ແຕ່ບາງຄົນນັ້ນ ຂ້ານ້ອຍເວົ້າວ່າຈັ່ງຊີ້ນະ, ຖ້າວ່າໄປວັດວາອາຮາມ ໄປຟັງເທດຟັງທຳ ກັບມາບ້ານແລ້ວ ມັນບໍ່ໄດ້ຫຍັງເພີ່ມເຕີມນະ ໄປເຮັດຫຍັງພີ່ນ້ອງ? ເຮົາຢູ່ເຮືອນຢູ່ຊານ ຈິດໃຈເຮົາບໍ່ຂາວສະອາດກວ່າຫວາ? ເຮົາເອົາລູກເອົາຫຼານ ເຮົາເບິ່ງແຍງລູກເຕົ້າເຮົາ ໃຫ້ທຸກຄົນຢູ່ໃນຄອບຄົວຫັ້ນຍິ້ມໃສ່ກັນ ກອດກັນ ມ່ວນຊື່ນ ມີຫຍັງກໍກິນນຳກັນ ເວົ້ານົວຫົວມ່ວນນຳກັນ ຊິບໍ່ດີກວ່າບໍ່ພີ່ນ້ອງ? ເງິນມີເທົ່າໃດກໍເອົາໄວ້ຈຸນເຈືອລູກເຕົ້າຕົວເອງ ໃຫ້ມີຄວາມສຸກໃນຄອບຄົວ ຊິບໍ່ດີກວ່າບໍ່? ຂ້ານ້ອຍເວົ້າແທ້ໃດ໋ ຂ້ານ້ອຍບໍ່ໄດ້ເວົ້າອັນນັ້ນຊື່ໆ ຫຼືວ່າເວົ້າອັນນ່າເອົາໜ້າບໍ່ ຂ້ານ້ອຍບໍ່ມີຈັ່ງຊັ້ນເດີພີ່ນ້ອງເດີ. ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າ ຂ້ານ້ອຍມາເວົ້ານີ້ ຂ້ານ້ອຍເວົ້າຈາກໃຈຈິງ ຂ້ານ້ອຍກັ່ນກອງອອກມາຈາກຈິດໃຈຂ້ານ້ອຍ ເພື່ອຊິມາແບ່ງປັນໃຫ້ພີ່ນ້ອງເຂົ້າໃຈວ່າຂ້ານ້ອຍເຂົ້າໃຈຈັ່ງຊີ້. ຖ້າວ່າຂ້ານ້ອຍໄປຟັງເທດບ່ອນໃດ ຂ້ານ້ອຍຕ້ອງໃຫ້ເບິ່ງໄຕ່ຕອງສາກ່ອນວ່າຂ້ານ້ອຍຊິໄປສະຖານທີ່ນັ້ນຫັ້ນ ຂ້ານ້ອຍຊິໄດ້ສິ່ງດີໆກັບຄືນມາເຮືອນບໍ່? ຖ້າວ່າຂ້ານ້ອຍບໍ່ມີຫຍັງເພີ່ມເຕີມ ຂ້ານ້ອຍບໍ່ໄປ. ໄປເຮັດຫຍັງ? ໄປໜຶ່ງເສຍເງິນ. ຂ້ານ້ອຍບໍ່ໄດ້ຂີ້ຖີ່ ແຕ່ວ່າຂ້ານ້ອຍຢາກມີເຫດ ແລະ ມີຜົນ ເພາະວ່າເງິນຄຳນີ້ມັນຫາມາຍາກເດ້. ໄປເຮັດການໃຊ້ສະໝອງ ໃຊ້ສະຕິປັນຍາ ແລະ ໃຊ້ເຫື່ອແຮງ. ສ່ວນຊິໄດ້ຄວາມຮູ້ການສຶກສາມາກະຮຽນຕັ້ງຈັກປີ ບໍ່ໄດ້ມາຟຣີເດ້ພີ່ນ້ອງ. ທຸກສິ່ງທຸກຢ່າງຢູ່ໃນໂລກນີ້ບໍ່ມີຟຣີ ບໍ່ມີຫຍັງຟຣີໃນໂລກນີ້. ເພາະສະນັ້ນເຮົາຈຶ່ງເບິ່ງວ່າເຫດຜົນພຽງພໍບໍ່? ເຮົາຊິຕັດສິນໃຈຫຍັງລົງໄປນີ້ ເຮົາເຜື່ອຄອບຄົວເຮົາແລ້ວບໍ່? ຖ້າວ່າຄອບຄົວຊິຂາດຊິເຂີນນີ້ ບໍ່ໄປ ບໍ່ແບ່ງໃສ ຄອບຄົວເຮົາຍັງຂາດເຂີນຢູ່. ບາງຄົນ ພີ່ນ້ອງລາວເພິ່ນຂຽນມາ ເພິ່ນບອກວ່າ ອັນນ່າ ເພິ່ນບອກວ່າ ດຽວນີ້ຫັ້ນ ຢູ່ໃນປະເທດລາວຫັ້ນ ຄັນວ່າທຳບຸນຫັ້ນ ບໍ່ເຮັດຢູ່ເຮືອນຊ້ຳ ໃຜກໍຢາກໄດ້ບຸນ. ຄັນວ່າຕັກບາດຢູ່ວັດ ອັນນ່າ ທາດຫຼວງ ແມ່ນພີ້ຮອດນອກພີ້. ຖ້າວ່າເປັນຈັ່ງຊັ້ນນະພີ່ນ້ອງ ເຮົາຕ້ອງຄິດເບິ່ງວ່າ ເຮົາໄປວັດປ່າດີບໍ່ ວັດໄກໆໃນເມືອງ ເພາະວ່າຢ້ານບໍ່ມີຄົນຫຼາຍໄປ ຫຼືວ່າເຮົາໄປທຳບຸນຊ່ວຍເຫຼືອເດັກນ້ອຍກຳພ້າດີບໍ່ ເຮົາໄປຊ່ວຍເຫຼືອຄົນທຸກຍາກທີ່ບໍ່ມີອັນຢູ່ອັນກິນພຸ້ນດີບໍ່? ຂ້ານ້ອຍວ່າ ກ່ອນອື່ນນີ້ ປາກນີ້ສຳຄັນ, ທ້ອງນີ້ສຳຄັນ, ອາຫານການກິນລ້ຽງຊີວິດນີ້ນະ ມັນສຳຄັນກ່ອນອື່ນ. ຂ້ານ້ອຍວ່າຊ່ອຍຄົນທຸກຍາກ ມັນຊິດີກວ່າ, ໄດ້ບຸນຫຼາຍກວ່າ, ເພາະວ່າຊ່ອຍໃຫ້ຄົນສະບາຍຂຶ້ນ. ເພາະວ່າຖ້າວ່າທ້ອງມັນຫິວ, ປາກມັນຢາກ, ມັນທຸລົນທຸລາຍເດ້ເນາະ ພີ່ນ້ອງເນາະ. ພໍລັກກໍລັກ ເຫັນບໍ່ ເດັກນ້ອຍໄປລັກເຂົ້າຕົ້ມຂະໜົມຢູ່ໃນຕະຫຼາດຕະລີນັ້ນ. ເປັນຫຍັງເຂົາຈຶ່ງລັກ? ເຂົາຢາກກິນ ເຂົາຫິວ. ບາງຜູ້ຄົນຜູ້ໃຫຍ່ກໍຮ້າຍເຂົາ ດ່າເຂົາ ຕີເຂົາ. ມັນບໍ່ແມ່ນເດ້ພີ່ນ້ອງ. ເຮົາຕ້ອງຊ່ວຍເຫຼືອຄົນທີ່ດ້ອຍໂອກາດ, ຄົນທີ່ບໍ່ມີ ອັນນັ້ນມັນການຖືກຕ້ອງ. ເລື່ອງທຳບຸນທຳທານອັນນີ້ນີ້ນະ ແມ່ນ ສາທຸ ຂ້ານ້ອຍບໍ່ໄດ້ປະໝາດຍາດຄຸນ. ແມ່ນວ່າເຫຼືອກິນເຫຼືອໃຊ້ແລ້ວ, ເຫຼືອໃຊ້ຈ່າຍຄວາມຈຳເປັນໃນຄອບຄົວແລ້ວຈຶ່ງໄປກິນໄປທານເດ້. ຂ້ານ້ອຍວ່າຈັ່ງຊັ້ນເດ້ພີ່ນ້ອງ. ຖ້າວ່າຍັງຂາດເຂີນຢູ່ນີ້ ເອົາຄອບຄົວສາກ່ອນ. ບາງຄົນຍັງເຊົ່າເຮືອນ ຫາກໄປທຳບຸນທຳທານນີ້ຫຼາຍ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຢາກໄດ້ບຸນ. ພີ່ນ້ອງ, ເອົາຄວາມຈິງມາເວົ້າກັນ. ເຫັນບໍ່ ພັກລັດຫັ້ນມັນບາບບໍ່? ມັນໂກງຊາດບ້ານເມືອງ 50 ປີນີ້ແຫຼະ. ມັນບາບຢູ່ໝ່ອງໃດ? ເບິ່ງມັນຂາຍຊາດຢູ່ຫັ້ນນະ. ມັນຂາຍຊັບສົມບັດຂອງຊາດລາວມີຫຍັງແດ່? ບໍ່ຄຳບໍ່ແຮ່ທັງຫຼາຍນັ້ນ, ປ່າໄມ້ທຳມະຊາດທັງຫຼາຍນັ້ນ. ເຫັນບໍ່? ມັນເອົາໄປຂາຍໃຫ້ເຈັກໃຫ້ແກວໃຫ້ປະເທດອື່ນຫັ້ນ, ຕ່າງຊາດຫັ້ນ. ຂາຍບໍ່ຄຳໃຫ້ປະເທດອອສເຕຣເລຍກໍເປັນ 20 ປີ. ມັນບາບໝ່ອງໃດ? ພີ່ນ້ອງ, ເປັນຫຍັງເຮົາບໍ່ຄິດເບິ່ງເຫດລະຜົນ? ມັນຄົດໂກງຊາດບ້ານເມືອງຫັ້ນຈັກປີແລ້ວ, ມັນຂ້າພະເຈົ້າມະຫາຊີວິດ, ມັນຂ້າຄົນລາວຫຼາຍແສນຄົນ ລົງແມ່ນ້ຳຂອງຈົນແດງ, ຈົນບໍ່ມີໃຜກິນນ້ຳ, ບໍ່ກິນປາໃນນ້ຳນະ. ມັນເປັນຫຍັງບໍ່ຕາຍຫ່າຕາຍໂຫງ ມັນໝົດດັບຫ່າ ມັນຢູ່ໃນພັກລັດສະພານັ້ນ. ພີ່ນ້ອງ, ເຮົາເອົາຄວາມຈິງມາເວົ້າກັນ. ແລະນີ້ເດ້ ວ່າບໍ່ເວົ້າໃຫ້ສາສະໜາ ມັນຢ້ານບາບ. ນີ້ເດ້ ສອງຫົວໂລ້ນນີ້ເດ້ ນຸ່ງຜ້າຫົ່ມ ຫົ່ມຜ້າເຫຼືອງນີ້ ມັນຄືບໍ່ບາບ? ມັນໂກງປະຊາຊົນ, ມັນຕົວະຍົວະຫຼອກລວງຕົ້ມຕຸນປະຊາຊົນໄປເອົາເງິນໄປໃຫ້ພັກລັດນັ້ນ ມັນຄືບໍ່ບາບ? ເອົາຄວາມຈິງມາເວົ້າກັນເບິ່ງດູ. ເຮົາເວົ້າສິ່ງທີ່ມັນຄວນເວົ້າ. ຜູ້ໃດ ອາດໃດອົງໃດ ທີ່ເພິ່ນເປັນພະສົງທີ່ນັບຖື ແລະ ມີສິນທຳແທ້, ຂ້ານ້ອຍຍໍໃສ່ຫົວ, ຂ້ານ້ອຍຍໍມືໃສ່ຫົວສາທຸ ທຸກອາດທຸກອົງ ທົ່ວໂລກ. ສິ່ງທີ່ຂ້ານ້ອຍເວົ້ານີ້ ເວົ້າຄືສອງຫົວໂລ້ນນີ້ ຍ້ອງຍໍຜູ້ນຳພັກລັດ ວ່າພັກລັດເປັນຜູ້ດີ, ວ່າເປັນຜູ້ນຳທີ່ດີ. ຖ້າວ່າຜູ້ນຳທີ່ດີນັ້ນ ປະຊາຊົນຄົນລາວທັງຊາດນັ້ນ ມີຢູ່ມີກິນໝົດແລ້ວ. ຖະໜົນຫົນທາງຫັ້ນ ລາດຊີເມັນທົ່ວທຸກເຮືອນ. ປະຊາຊົນຄົນລາວບໍ່ໄດ້ທຸກຍາກປາກໝອງປານນັ້ນ. ເອົາຄວາມຈິງມາເວົ້າກັນພີ່ນ້ອງ. ພີ່ນ້ອງຄິດວ່າຄົນລາວເຮົານະ ຢູ່ໃນປະເທດລາວ ມີບໍ່ຮອດ 4 ລ້ານ? ຮອດບໍ່ 4 ລ້ານຄົນຢູ່ໃນປະເທດລາວນະ? ພີ່ນ້ອງ ເຮົາມາເວົ້າກັນ. ແລະໃນເມື່ອວ່າຄົນລາວເຮົາຢູ່ໃນປະເທດລາວນັ້ນ ທຸກຍາກລຳບາກ, ທຸກຍາກລຳບາກແລ້ວຍັງບໍ່ແລ້ວ, ຖືກກົດຂີ່ຂົ່ມເຫງ, ກົດຂີ່ຂົ່ມເຫງຍັງບໍ່ແລ້ວ, ມີພວກແກ້ງຕົ້ມຕຸນຄົນລາວຄືກັນອີກ. ໄປຕົວະບໍ່ໄດ້, ຕ້ອງຫົ່ມຜ້າເຫຼືອງຄາບພະສົງໄປຕົວະເອົາ. ພີ່ນ້ອງ, ເຮົາຊິເອົາຈັ່ງໃດຈຶ່ງຊິມາຈື່ມາຈຳວ່າພັກລັດນີ້ມັນຂ້າຄົນ, ພັກລັດນີ້ມັນຂ້າຄວາມຄິດຂອງຄົນ, ພັກລັດນີ້ມັນສວຍໂອກາດ, ສວຍໃຊ້ ໃຫ້ຄົນລາວນີ້ຕາຍໃຈ. ພີ່ນ້ອງ, ຊິເອົາຈັ່ງໃດອີກ? ພັກລັດສວຍໃຊ້ສາສະໜາມາກົດຂີ່ຂົ່ມເຫງປະຊາຊົນທາງອ້ອມ ແລະ ທາງຕົງຈັ່ງຊີ້ນະ. ຄົນລາວຫັ້ນບໍ່ມີເງິນຢູ່ໃນມືຍ້ອນຫຍັງ? ຈັ່ງໃດກະພະພຸດທະຮູບພົ້ນດິນຂຶ້ນມາ, ພາກັນໄປນົບໄປໄຫວ້, ໄປທຳບຸນໄດ໋. ຈັ່ງໃດກະ ໄມ້ທ່ອນນັ້ນໄຫຼມາເດ້ບາດນີ້. ໄປກາບໄປໄຫວ້ໄດ໋ ສັກສິດແທ້ໆ. ອັນພວກງົມງາຍ ອັນນ່າ ເສຍເງິນທາງເລກບາດນີ້ ພັດວ່າ ໂອ້ ໄປຄົບໄປຂໍ ຂໍກ່ອນ ຂໍເລກສາມໂຕ ຂໍເລກຫົກໂຕ ເອົາແຕ່ຊິວ່າ ຍ້ອນຫຍັງ? ຍ້ອນກິເລດຕັນຫາມັນພາໂລ. ກິເລດຕັນຫາພາໂລແລ້ວ ພັດເຊື່ອຄວາມງົມງາຍ. ຍ້ອນຫຍັງ? ຍ້ອນໂຕເອງໂງ່ ໂງ່ຈົນບໍ່ມີບ່ອນໄວ້. ບາດນີ້ອວດຄວາມໂງ່ຍ້ອນຫຍັງ? ອວດຄວາມໂງ່ດ້ວຍການທີ່ວ່າໄປຂໍເລກຂໍເບີ ຢາກໄດ້ເລກຢາກໄດ້ເບີ ຂໍແດ່ຜູ້ໃດຜູ້ໃດ. ຖ້າວ່າພະສົງທີ່ມີສິນທຳປະຈຳໃຈ ບໍ່ມີເວົ້າເລື່ອງເລກເລື່ອງເບີ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ສິນທຳບໍ່ໄດ້ເອົາເລກເອົາເບີມາຕົວະຕົ້ມປະຊາຊົນ. ຖ້າວ່າຊິເຮັດຈັ່ງຊັ້ນນະ ພີ່ນ້ອງໄປສືບເບິ່ງດູ ໝົດຕະກູນນັ້ນຮັ່ງມີເປັນສຸກເບິດລະບໍ? ຈຶ່ງມາບອກປະຊາຊົນຕື່ມວ່າເລກໂຕນັ້ນເດີ ໂຕນີ້ເດີ. ເຂົາບອກຄອບຄົວເຂົາຮັ່ງມີເປັນດີໝົດແລ້ວ. ຂອງຈັ່ງຊັ້ນຢ່າສູ່ເຊື່ອ. ເຊື່ອຈັ່ງໃດ? ເຊື່ອຍ້ອນຕົວເອງໂງ່. ເຂົາຫັ້ນຊິມາຕົວະຕົ້ມຢູ່ແລ້ວ ຫົ່ມຜ້າເຫຼືອງມາ ມາຕົວະຕົ້ມ. ແຕ່ວ່າປະຊາຊົນນັ້ນໂງ່ໄປຟັງຕໍ່. ກະຍ້ອນຫຍັງ? ຍ້ອນຄວາມກິເລດຕັນຫາຂອງຕົວເອງ. ພີ່ນ້ອງ ກັບໄປວຽນມາ ຂ້ານ້ອຍກະຊິສະຫຼຸບຊະ ເພາະວ່າເວົ້າມາກະກ່ຽວໄປວຽນມາຢູ່ຫັ້ນແຫຼະເນາະ ພີ່ນ້ອງເນາະ. ເພາະວ່າພາກລັດກັບສາສະໜານີ້ນະ ຢູ່ໃນປະເທດລາວໂດຍສະເພາະເລີຍ ແມ່ນພາກລັດນັ້ນເປັນຜະເດັດການ ສວຍໃຊ້ສາສະໜາ ມາຕົວະຕົ້ມຫຼອກລວງປະຊາຊົນລາວທັງຊາດໃຫ້ຕາຍໃຈ. ເພາະວ່າຄຳຂວັນຂອງພາກລັດຫັ້ນຄົນເບື່ອໝົດແລ້ວ. ຍາມໃດຍາມໃດກະເປັນຫ່ວງເປັນໃຍປະຊາຊົນ, ຍາມໃດຍາມໃດກະພາກລັດເປັນຫ່ວງເປັນໃຍປະຊາຊົນ. ບາດນີ້ 49 ປີ ປະຊາຊົນເຫັນນ້ຳທຸກ ເຫັນຂາດຂອງພາກລັດ ວ່າເປັນຫ່ວງຫຼາຍ ຈົນປະຊາຊົນລາວຕະກຽກຕະກາຍໄປເຮັດວຽກຢູ່ປະເທດໄທເປັນລ້ານຄົນ, ໄປເຮັດວຽກຢູ່ເກົາຫຼີກະເປັນແສນກວ່າຄົນແຕ່ລະປີ. ແມ່ນບໍ່? ຄົນລາວເຫັນຄຳຕົວະຍົວະຫຼອກລວງຕົ້ມຕຸນຂອງພາກລັດ. ບາດນີ້ພາກລັດນັ້ນ ແຕ່ກີ້ເຂົາເຮັດງຽບໆ ເຂົາເຮັດມາແຕ່ຕົ້ນພຸ້ນແຫຼະ ຕັ້ງແຕ່ສະໄໝ 1975 ນັ້ນ ພາກລັດນັ້ນພະຍາຍາມຈັບກຸມ ອັນນ່າ ພະສົງຄືກັນ ຈຶ່ງວ່າໜີຕາຍຄືກັນເດ້ ພະສົງກະໄດ້ ບໍ່ໜີແຕ່ປະຊາຊົນລາວເດ້ ພະສົງກະໜີຕາຍຄືກັນ ມາເປັນອົບພະຍົບ ຈຶ່ງໄດ້ມາປະເທດ ອັນນ່າ ປະຊາທິປະໄຕນຳກັນພີ້. ແຕ່ວ່າບາດນີ້ເຂົາເຮັດງຽບໆ ພາກລັດສວຍໃຊ້ ອັນນ່າ ພະສົງນີ້ ນຳຄົນລາວມາເປັນອົບພະຍົບ. ໂອ້ ບາດນີ້ພວກອົບພະຍົບບາດນີ້ ປະກັນເອົາມາ ບາດນີ້ປະກັນເອົາພະສົງມາແຕ່ລາວ ເອົາມາເຮັດພິສັງ? ໂອ້ຍ ກໍຍ້ອນຄວາມໂງ່ນີ້ແຫຼະເນາະ ຄວາມໂງ່. ໜ້າທີ່ນັບຖືສາສະໜາຄຣິສຕຽນກະຊິເປັນຫຍັງ? ເພິ່ນກະຖືສາສະໜາ ສາສະໜາຄຣິສຕຽນເພິ່ນກະສອນໃຫ້ດີຄືກັນ. ກະດີໃຈທະແມ້ ຖ້າວ່າຢາກສົ່ງເສີມສາສະໜາ ຕົວເອງກະສະຫຼະໄປບວດ ແລ້ວກະຮຽນເອົາທະແມ້ ຕັ້ງພະວັດຂຶ້ນມາ ຊ່ອຍກັນຂຶ້ນມາ ກັບພວກອົບພະຍົບເອງເຮັດເອງ ແລະ ພະສົງສະໄໝນັ້ນກໍມີຫຼາຍຄືກັນ ກະສົ່ງເສີມກັນທະແມ້ ເຮັດໃຫ້ມັນຖືກຕ້ອງທະແມ້ ກະສ້າງສາມຫົວນັ້ນ ເອົາຂຶ້ນທະແມ້ ໝາຍທຸງຂອງຕົວເອງທະແມ້ ປະເທດສະຫະລັດອາເມລິການີ້ນະ ປະເທດອື່ນກໍໄດ້ ຄືບໍ່ພາກັນເຮັດ? ເປັນຫຍັງບໍ່ສ້າງທຸງຕົວເອງຂຶ້ນມາ ປະເທດສະຫະລັດອາເມລິກາ ເອົາທຸງຊ້າງສາມຫົວນີ້ມາເປັນຫຼັກໝັ້ນ ທີ່ວ່າເພິ່ນພາເຮົາມາປະເທດທີ່ຈະເລີນຮຸ່ງເຮືອງສີວິໄລແລ້ວ ມາສ້າງວັດວາອາຮາມນີ້ ເຮົາກໍຊິສົ່ງເສີມສາສະໜາກັບຊາດຂອງເຮົາພ້ອມກັນ ໃນແຜ່ນດິນອາເມລິການີ້. ພັດບໍ່ເດ້ ປະກັນເອົາມາ ເອົາຄອມມິວນິດພຸ້ນມາແຕ່ເມືອງລາວ ມາຫຍັງ? ມາໃຫ້ຄົນໂງ່ກາບ ຄົນໂງ່ກາບຢູ່ປະເທດອາເມລິການີ້ແຫຼະ ກັບປະເທດປະຊາທິປະໄຕທົ່ວໂລກນີ້. ກາບໃຜ? ກາບຄອມມິວນິດ. ຄອມມິວນິດມັນເຮັດຫຍັງບາດນີ້? ວ້າຍ ມັນກໍຮຽນແຫຼະເນາະ ຮຽນສູດ ຮຽນອັນນັ້ນນະ ຈົ່ມ ຮຽນຄາຖາ ຮຽນວ່າ ຮຽນເວົ້າໄປແຫຼະ ເພື່ອມັນຊິໄຫຼຊິລ່ອງແມ່ນບໍ່? ມາຕົວະເອົາເງິນນຳຄົນໂງ່. ເປັນຈັ່ງໃດບາດນີ້? ມັນກໍຫົ່ມຜ້າເຫຼືອງອອກມາແລ້ວ ເຈົ້າກໍກາບສະຫງາບສະຫງາບແລ້ວບາດນີ້ ແມ່ນບໍ່ພີ່ນ້ອງ? ພາກັນກາບສະຫງາບສະຫງາບແລ້ວຍັງບໍ່ແລ້ວ ຈົກເງິນແທກຖົງຕົວເອງ ເຮັດການເປັນຊົ່ວໂມງ. ສະໄໝມາອາເມລິກາທຳອິດມີແຕ່ຊົ່ວໂມງ 2 ດອນປາຍ 3 ດອນປາຍ. ຈົກໃຫ້ມັນແລ້ວບາດນີ້ ເກັບໃຫ້ມັນແລ້ວບາດນີ້ ເກັບໃຫ້ຄອມມິວນິດ. ແມ່ນໃຜໂງ່ ແມ່ນໃຜຈ້າບາດນີ້? ບັດຕໍ່ມາເປັນຈັ່ງໃດ? ເປັນເລື່ອງກັນແລ້ວ ແຕ່ຕົວເອງເຮັດບໍ່ດີ. ຄົນດີທີ່ມີໃຈບຸນ ໜ້າທີ່ຊິມີຈິດໃຈໃສສະອາດ, ຮູ້ແບ່ງແຍກຜິດຖືກ, ຄວນຫຼືບໍ່ຄວນ. ພັດບໍ່, ພັດໄປສົ່ງເສີມຄອມມິວນິດ, ເອົາຄອມມິວນິດມາກາບມາໄຫວ້. ອັນນັ້ນຄືທາງຜິດ. ແລ້ວເປັນຫຍັງບາດນີ້ ວັດວາອາຮາມກັບຂຶ້ນສານກັນ ແມ່ນບໍ່ພີ່ນ້ອງ? ຂຶ້ນສານເປັນຫຍັງຈັ່ງໄດ້ຂຶ້ນສານ? ເອົ້າ ເຮັດບໍ່ຖືກ. ເຈົ້າຮູ້ຢູ່ ເຈົ້າໜີຕາຍຈາກຄອມມິວນິດມາ ເປັນຫຍັງບໍ່ສົ່ງເສີມປະຊາທິປະໄຕ? ເປັນຫຍັງຈະໄປສົ່ງເສີມຄອມມິວນິດ? ອັນນີ້ແຫຼະເຮັດຜິດ, ເຮັດຜິດມາແຕ່ຕົ້ນ. ຢາກເຮັດບຸນເຮັດທານ ແຕ່ວ່າໄປເອົາຄອມມິວນິດມາກາບມາໄຫວ້ ຜິດແລ້ວ. ຂຶ້ນໂລງຂຶ້ນສານກັນ ໄດ້ມອບວັດວາອາຮາມໃຫ້ຮອດຄອມມິວນິດ. ບາດນີ້ຄອມມິວນິດປົກຄອງຢູ່ປະເທດນອກພີ້. ອັນນັ້ນແຫຼະໂງ່ຫຼາຍ. ໂງ່ຫຼາຍມັນກໍກາຍເປັນທຸກແຫຼະ. ໜ້າທີ່ຊິໄດ້ບຸນ ໄດ້ຄວາມທຸກຍາກປາກໝອງຕື່ມ. ສິ່ງທີ່ເວົ້າມານີ້ບໍ່ໄດ້ຍໍຫຍັນ. ຂ້ານ້ອຍຊີ້ໃຫ້ເຫັນວ່າຈຸດໃດມັນອອກມາແບບໃດ. ຂໍອະໄພພີ່ນ້ອງ. ໂອ້ຍ ແອເລີຈີຢູ່ນອກ ມັນ ອັນນ່າ ດອກໄມ້ບານ. ມື້ນີ້ຂ້ານ້ອຍໄປເລາະຊົມດອກໄມ້ ແອເລີຈີກໍເລີຍຂຶ້ນ ພີ່ນ້ອງເອີຍ. ອັນນ່າ ຂ້ານ້ອຍຢາກເວົ້າໃຫ້ພີ່ນ້ອງເຂົ້າໃຈວ່າ ໃນເມື່ອເຮົາໃຫ້ໂອກາດຄອມມິວນິດຟື້ນຟູຂຶ້ນ, ໃນເມື່ອຄອມມິວນິດເຂົາຟື້ນຟູຂຶ້ນແລ້ວນະພີ່ນ້ອງ, ເຂົາກໍເຮັດຈັ່ງໃດ? ກໍຂົ່ມເຫງປະຊາຊົນລາວ. ປະຊາຊົນລາວຢູ່ນອກປະເທດນີ້ ໜ້າທີ່ຈະເປັນຫູເປັນຕາຊ່ອຍກັນ, ໜ້າທີ່ຈະມີຄວາມຮູ້ສຶກຄວາມຈະເລີນຮຸ່ງເຮືອງສີວິໄລ. ແລະ ໃນເມື່ອວ່າເຮົາຢູ່ປະເທດປະຊາທິປະໄຕອັນແທ້ຈິງແລ້ວ, ເຮົາຕ້ອງເບິ່ງເຫດແລະຜົນ. ມັນເໝາະສົມບໍ່? ມັນຄວນບໍ່? ຫັ້ນນະ ກ່ອນເຮົາຊິເຮັດຫຍັງລົງໄປ. ເພາະວ່າບາບຢູ່ນຳຜູ້ທຳ, ກຳຢູ່ນຳຜູ້ເຮັດກໍແມ່ນ, ແຕ່ວ່າຜູ້ທີ່ໄປສົ່ງເສີມສາສະໜາທາງຜິດໆ ມັນກໍເປັນການວ່າທຳຜິດໄປນຳກັນ. ບາງຄົນເວົ້າວ່າ ເຮັດບຸນຢູ່ຕະຫຼອດ ຫາກຄອບຄົວມີຄວາມແຕ່ທຸກຍາກ, ເພາະວ່າເຮັດທາງຜິດມັນກໍຜິດເດ້ພີ່ນ້ອງ. ເຮົາກໍຕ້ອງໄດ້ຮັບກຳສິ່ງທີ່ເຮົາເຮັດໄປ. ຕາມທີ່ຂ້ານ້ອຍເຂົ້າໃຈນີ້ ຖ້າວ່າຄົນເກີດມາເພື່ອທຳບຸນ, ທຳບຸນທາງດີ, ທາງຖືກຕ້ອງ, ເຮົາກໍໄດ້ຄວາມສະບາຍໃຈ, ອັນນັ້ນຄືຄວາມສຸກ. ຄວາມສຸກ ຄວາມສະບາຍໃຈ ນັ້ນຄືບຸນ. ຖ້າເຮົາເຮັດໄປແລ້ວ ເຮົາໄດ້ແຕ່ຄວາມທຸກ, ອັນນັ້ນຄືຄວາມບາບ. ເຮົາກໍບໍ່ຕ້ອງເຮັດ. ຂ້ານ້ອຍຄິດວ່າຈັ່ງຊັ້ນພີ່ນ້ອງ. ອັນນີ້ພຽງຄວາມຄິດຂອງຂ້ານ້ອຍທີ່ມາແບ່ງປັນມື້ນີ້ເດີພີ່ນ້ອງເດີ. ຂ້ານ້ອຍກໍຢາກໃຫ້ພີ່ນ້ອງບອກຂ້ານ້ອຍນຳ, ອັນໃດຜິດ ອັນໃດບໍ່ຖືກ ກໍບອກຂ້ານ້ອຍ, ຂ້ານ້ອຍຊິໄດ້ປ່ຽນແປງ ແລະ ຂ້ານ້ອຍກໍຊິໄດ້ພິຈາລະນາຕົວເອງ. ພ້ອມນີ້ຂ້ານ້ອຍກໍຂອບໃຈນຳທຸກທ່ານທຸກຄົນເນາະ ທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ. ດຽວຂ້ານ້ອຍຂໍໂອກາດເອົາວິດີໂອຄລິບນີ້ອອກກ່ອນ. ຂ້ານ້ອຍຂໍຂອບໃຈນຳພີ່ນ້ອງທຸກທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ. ພ້ອມນີ້ຂ້ານ້ອຍກໍຂໍພອນຈາກຄຸນພະພຸດພະທຳ ຈົ່ງນຳທາງຊີວິດໃຫ້ທຸກທ່ານທຸກຄົນ, ພີ່ນ້ອງລາວ, ພີ່ນ້ອງລາວອີສານ, ພີ່ນ້ອງໄທເນາະ, ທຸກທ່ານທຸກຄົນເນາະ ທີ່ເຂົ້າໃຈຂ້ານ້ອຍເວົ້ານີ້, ກໍຂໍໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມຈະເລີນຮຸ່ງເຮືອງສີວິໄລ. ຂໍໃຫ້ພະພຸດພະທຳຈົ່ງນຳທາງຊີວິດໃຫ້ທຸກທ່ານທຸກຄົນມີແຕ່ຄວາມສຸກສະບາຍທັງກາຍ ແລະ ໃຈ, ປາສະຈາກໂລກໄພໄຂ້ເຈັບຕ່າງໆນານາປະການ. ຂໍໃຫ້ມີອາຍຸ ວັນໂນ ສຸຂັງ ພະລັງດ້ວຍເທີ້ນ. ຂ້ານ້ອຍ ສາທຸ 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 ອະນຸໂມທາມິເນາະ ຂ້ານ້ອຍ. ພ້ອມນີ້ຂ້ານ້ອຍກໍຮັກທຸກທ່ານທຸກຄົນທີ່ຮັກຄວາມເປັນທຳ, ຢາກເຫັນຄົນມີຄວາມສຸກທັງໂລກນີ້ແຫຼະພີ່ນ້ອງ. ຂ້ານ້ອຍຂໍຂອບໃຈອີກເທື່ອໜຶ່ງ ແລະ ກໍສະບາຍດີ. ພົບກັນໃໝ່ໃນໂອກາດໜ້າເດີພີ່ນ້ອງເດີ. ມື້ອື່ນພ້ອມຍາຍເບັນ ຂ້ານ້ອຍຂໍຂອບໃຈ. ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນລາວ ແລະ ສາວນຳບ່າວ ຜູ້ບ່າວຜູ້ສາວ ແມ່ໃຫຍ່ແມ່ຕູ້ ພໍ່ໃຫຍ່ພໍ່ຕູ້ ທັງໝົດທຸກຄົນລາວມັກກິນລາບຊີ້ນ. ເຈົ້າເຂົ້າໃຈພາສາລາວຂ້ອຍເວົ້າ ກໍໝາຍວ່າເຈົ້າເປັນຄົນລາວທີ່ແທ້. ແຕ່ວ່າຄັນເຈົ້າບໍ່ເຂົ້າໃຈອີ່ຫຍັງ ກໍໝາຍວ່າເຈົ້າເປັນຄົນຈີນ ຫຼື ຄົນແກ້ວ. ໂອ້ຮະ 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 ໂອ້ ໂອ້ຮະ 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 ໂອ້ ອັນນີ້ເມືອງລາວບໍ່ໄດ້ແມ່ນເມືອງແກ້ວ. ອັນນີ້ເມືອງລາວບໍ່ໄດ້ແມ່ນເມືອງແກ້ວ. ອັນນີ້ເມືອງລາວບໍ່ໄດ້ແມ່ນເມືອງຈີນ. ອັນນີ້ເມືອງລາວບໍ່ໄດ້ແມ່ນເມືອງຈີນ. ຄັນເຈົ້າເຂົ້າໃຈກໍຍົກມືໃຫ້ແດ່. ຄັນເຈົ້າເຂົ້າໃຈກໍຍົກມືໃຫ້ແດ່. ພໍ່ແມ່ພີ່ນ້ອງລາວ ຂ້ານ້ອຍມາເກີດໂລກມະນຸດນີ້ ເຫັນກັບຕາວ່າມີຄົນລາວກິນເງິນກິນຄຳ ບໍ່ມັກປັນກັນ ເຮັດອີ່ຫຍັງກໍບໍ່ໄດ້ ເພາະວ່າມັນເປັນຄົນລາວ ແຕ່ວ່າຫົວໃຈເປັນຄົນແກ້ວ. ຊຳດາດາເພັດ Yo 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 listen ສອງ ອັນນີ້ມັນເພງເພື່ອໃຫ້ໝົດທຸກຄົນເຂົ້າໃຈເລື່ອງໜຶ່ງ ເຮົາເປັນຄົນລາວ ເຮົາບໍ່ຕ້ອງຢ້ານເດີ 2017 ເພາະວ່າປະເທດເມືອງລາວກໍເປັນຂອງຄົນລາວ. ທີ່ຈິງຄົນແກ້ວກໍມາເຂົ້າເມືອງລາວ ມັນຢາກຢູ່ຕໍ່ໜ້າເຮົາ ຢາກເປັນຫົວໜ້າ. ໂອ້ຍ ເຮົາຄົນລາວ ເຮົາບໍ່ຢ້ານພວກນີ້ ເຮົາກິນແກງປາ ເຮົາບໍ່ກິນແກງ ດຜີບ້າໂລກມະນຸດນີ້ ເລືອກຕັ້ງຕົວເອງເປັນຜູ້ນຳຕົວເອງ ອອກມາສະແດງວ່າຢາກຊ່ອຍປະຊາຊົນ ທີ່ແທ້ມັນມີແຕ່ຢາກກິນເງິນຂອງປະຊາຊົນ. ໂອ້ຍ Let me ອະທິບາຍ in another decent language. If you don't like what I say, you can go watch ລະຄອນໄທ. I don't really give a damn either you approve or not, 'cause for 40 fucking years we've been hiding like little cats. Every single Laotian knows what I talk about. If you're living in a country that is everything but Laos, and you think your life is better 'cause you got your citizenship, but for real, you're just a pawn in somebody else's country. ເຮົາເປັນຄົນລາວ ເຮົາບໍ່ເປັນຄົນແກ້ວ. ເຮົາເປັນຄົນລາວ ເຮົາບໍ່ເປັນຄົນແກ້ວ. ເຮົາເປັນຄົນລາວ ເຮົາບໍ່ເປັນຄົນຈີນ. ເຮົາເປັນຄົນລາວ ເຮົາບໍ່ເປັນຄົນຈີນ. ຄັນເຈົ້າເປັນຄົນລາວ ຍົກມືໃຫ້ແດ່. ຄັນເຈົ້າເປັນຄົນລາວ ຍົກມືໃຫ້ແດ່. ໂອ້ຍ ໂອ້ຍ ເນາະ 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 ພໍ່ແມ່ພີ່ນ້ອງລາວ 2017 Why is it like this? Keeps making promises. Nothing has been done in 1 year. Since they auto-elected themselves for the last 40 fucking years. Yo, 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 yo. La plupart des gens qui comprennent le français vont sûrement se demander pourquoi on est si fâchés. Mais si tu prends le moment de regarder où tu vis, on s'est enfui de notre pays qui est gouverné par des clowns. Et maintenant, on se demande si on est vraiment heureux. Le Laos est en train de mourir et on regarde le temps passer. Les Chinois vont coloniser tout le pays au complet. Et les Vietnamiens, eux, vont détruire toutes nos forêts. La Chine arrête de nous invaser. La Chine arrête de nous invaser. Les Vietnamiens, c'est notre pays, pas le tien. Les Vietnamiens, c'est notre pays, pas le tien. On est Laotiens, on n'est pas des crétins. On est Laotiens, on n'est pas des crétins. ເງິນນະເຂົາບໍ່ມັກປາກ ຄົນທຸກຍາກລະມັກອວດມັກໂຊ ການແຕ່ງໂຕຕ້ອງຫຼູໄວ້ກ່ອນ ເນັ້ນເງິນຜ່ອນລະບໍ່ຈ່າຍເງິນສົດ ແມ່ນແຕ່ລົດກໍຍັງເປັນໜີ້ເອົາ ດາວ ຄົນມີເງິນນະເຂົາບໍ່ມັກປາກ ຄົນທຸກຍາກລະມັກອວດມັກໂຊ ການແຕ່ງໂຕຕ້ອງຫຼູໄວ້ກ່ອນ ເນັ້ນເງິນຜ່ອນລະບໍ່ຈ່າຍເງິນສົດ ແມ່ນແຕ່ລົດກໍຍັງເປັນໜີ້ເອົາ ດາວທຸກຢ່າງລະທີ່ມັນຂວາງໜ້າ ຫາເງິນມາກໍໃຊ້ຕາຍແຕ່ໜີ້ ກິນຂອງດີລະບໍ່ຮູ້ຈັກອົດອອມ ທຸກກໍຍອມຕ້ອງເລີດໄວ້ກ່ອນ ຍາມນອນກໍມັກນອນຕື່ນສວຍ ສ່ວນຄົນລວຍລະເຂົາມັກຕື່ນເຊົ້າ ອັນກິນເຫຼົ້າເຂົາກໍກິນເປັນຍາມ ກິນແຕ່ເຊົ້າຮອດຄ່ຳລະ ລະແມ່ນຄົນທຸກ ມັກສະໜຸກລະທ່ຽວໄປວັນໆ ເງິນໝົດສັ່ງມັນລະຄ່ອຍຫາເອົາໃໝ່ ຊີວິດບໍ່ຄ່ອຍມີເປົ້າໝາຍ ຕ່າງກັນຫຼາຍກັບຄົນມີເງິນ ເຂົາເພີດເພີນນຳການຊອກການຫາ ບໍ່ເສຍເວລາກັບອະບາຍຍະມຸກ ບາດຄົນທຸກເລື່ອງກິນເປັນໃຫຍ່ ມັກໃສ່ໃຈແຕ່ເລື່ອງໄຮ້ສາລະ ມັກໂລະມັກລະລະຮ້ານເຫຼົ້າຮ້ານເບຍ ເສຍເວລາແນວບໍ່ມີປະໂຫຍດ ມັກໂພດລະແມ່ນຊື້ຫວຍສ່ຽງດວງ ບໍ່ຄ່ອຍເປັນຫ່ວງເລື່ອງອະນາຄົດ ມີເທົ່າໃດກິນໝົດ ບໍ່ເຫຼືອເອົາໄວ້ ບໍ່ມັກໃສ່ໃຈລະວາງແຜນຊີວິດ ຊອກຄົບແຕ່ມິດຈຳພວກດຽວກັນ ຢູ່ໄປວັນໆລະຫາເຊົ້າກິນຄ່ຳ ເຮັດປະຈຳລະແມ່ນຕັ້ງວົງກິນເຫຼົ້າ ບາດເພິ່ນເມົາລະຄຸຍໂວໂອ້ອວດ ວັນຕວດໆລະເພິ່ນຫ້າວຢາສູບ ເງິນສ່ຳຕູບຍັງບໍ່ຈຽມສັງຂານ ລູກເມຍມັນຊິກິນຫຍັງກະຊ່າງ ມາຊ່າງແຕກຕ່າງກັບຄົນເຂົາຮັ່ງມີ ໝົດປີເຂົາຊຸມແຊວເທື່ອໜຶ່ງ ເງິນດ້າມສະຫຼຶງເຂົາກະຫວງກະແຫນ ອັນຄົນຈົນຫາຈົນຕາເຫຼືອກຕາແມນ ສິ່ງຕອບແທນລະແມ່ນສຸລາປາປີ້ງ ຄົນລວຍເຂົາຊື້ລົດຊື້ບ້ານ ຄົນຈົນຂີ້ຄ້ານສ້າງແຕ່ໜີ້ແຕ່ສິນ ມີແຕ່ຂໍ້ອ້າງເລື່ອງຊອກຢູ່ຫາກິນ ໂທດຟ້າໂທດດິນ ບໍ່ຮູ້ຈັກໂທດຕົວເອງ ອັນເພິ່ນເກັ່ງລະແມ່ນເລື່ອງນິນທາ ຄັນເວົ້າຫຍັງມາລະແມ່ນເພິ່ນຮູ້ເບິດ ແລ່ນເອີດເຕີດລະເວົ້າພື້ນເຈົ້າຂອງ ຄວາມຈອງຫອງລະບໍ່ມີໃຜທໍ່ ໃຜຢູ່ມໍ່ກະແມ່ນໜ້າສົມເພດ ມັນທຸເລດລະຄຳເວົ້າຄຳຈາ ຢູ່ເທິງຟ້າລະຂີ້ໝາສອງກ້ອນ ທຸກຖາວອນຍ້ອນບໍ່ປ່ຽນແປງ. ໂອ້ຍເນາະ ກະແມ່ນຕ່າງກັນເນາະ ຄົນທຸກກັບຄົນ